ໄມກະຕິດໆດັບໆ ດຽວໃຫ້ໄປເອົາໄມມາເສີມ. ຕົງນີ້ຕ້ອງເກັບ ອັນນີ້ຕ້ອງເກັບເອົາໄປໃສ່ຢູ່ສາລາ ມັນໜັກໂພດອັນນີ້. ຕ້ອງເອົາໄມໂຕ ເອົາຕູ້ອັນນັ້ນ ອັນນີ້ມັນໜັກ ມັນຍົກໄປຍົກມາຍາກ ເວລາລາກກະດັງໂພດ. ປະຈຳນັ້ນແຫຼະ. ພໍ່ຈົວທອງພັນບໍ? ຢ່າມາຄຸມລູກເອງ. ອັນນີ້ແຖຫົວໝົດແລ້ວເນາະ. ຜູ້ໃດຍັງແຖຫົວຢູ່ພຸ້ນ? ທອງພັນບໍ? ໂອ້ ເຈົ້າສິດມາລະໄດ໋ ເຈົ້າສິດຂະຫຍັນໄດ໋ ເຈົ້າສິດ. ເຈົ້າໄດ້ໄປເອົາສາຍສາດ ໄປເອົາສາຍສາດໃໝ່ ສາຍສາດມົງ ສາຍສາດໃໝ່. ອັນ ສາຍສາດໃໝ່ມາແລ້ວກະຕູ້ເດ້ລະ ຕູ້ມາແລ້ວຫວາ? ດຽວ ໂອ້ ເທັສ ໜຶ່ງ ສອງ ສາມ ສີ່ ບໍ່ໄດ້ ບໍ່ໄດ້ທັງສອງ. ຕົວນີ້ຈັບຢູ່ພີ້ ບໍ່ຕ້ອງຈັບອັນນີ້ມາ ຈັບພີ້. ໃສ່ຕູ້ເອົາມາວາງພີ້ລະ ສາດຍັງຕູ້. ດຽວໄດ້ຕຽມຊື້ສາຍສາດ ຕື້ຊື້ອັນນັ້ນມາໄວ້ ເອົາມາໄວ້ດ້ານນີ້ເດີ. ເອົາໂຕທີ່ສາດເຂົ້າ ເຂົ້າຢູ່ໂຕ ໃຊ້ໂຕຮັບສັນຍານແມ່ນລະ. ເບິ່ງ ເບິ່ງ ໂຕນີ້ມັນບໍ່ເຂົ້າກັນ ໂຕນີ້ບໍ່ເຂົ້າກັນ ໂຕອີກໂຕໜຶ່ງອັນນີ້ນະ. ບໍ່ ຢູ່ຫັ້ນ ຢູ່ຫຼັງຫັ້ນໄປເອົາ. ໂອ້ ໂຍມສົມຄິດ ພັນເອື້ອງ ຫຼືວ່າໂຍມອ້າຍແວ່ນ ສະບາຍດີ ເປັນຈັ່ງໃດ ບໍ່ໄດ້ທັກທາຍກັນດົນລະ ສະບາຍດີບໍ່? ເປັນໄດ້ຮ້ານສ້ອມລົດເຮົາ ໄປໄດ້ດີບໍ່ຊ່ວງນີ້? ຢູ່ ໂຍມສົມຄິດ ພັນດວງນີ້ ເມື່ອກ່ອນນີ້ ອ້າຍເພິ່ນໄປເດີນທຸດົງນຳເນາະ ໄປເດີນທຸດົງນຳຍ່າງ ໄປຮອດເໜືອ ຕິດຕາມຍ່າງນຳ ໂອ້ຍ ຍ່າງທັງເຫື່ອໄຫຼໄຫຼຍ້ອຍ ທັງຮ້ອນທັງໜາວ ທັງກາງຄ່ຳກາງຄືນຍ່າງເນາະ ນັ່ງດີ ໆ ຍ່າງແລ້ວຍ່າງອີກ ຈື່ໄດ໋ ຫົວໜ້າໃຜຫົວໜ້າມັນໄດ໋ ຫົວໜ້າໃຜຫົວໜ້າມັນໄດ້ບໍ່? ເປັນໄງໂຍມພີ່ເພິ່ນສະບາຍດີເນາະ? ຫົວໜ້າໃຜຫົວໜ້າມັນ ທີມໃຜທີມມັນເດີ ໄດ້ບໍ່? ເຫັນບໍ່? ໄປຫາສັກກັນໄໝ? ຈັ່ງວ່າຢູ່ ໄປຫາສັກກັນ ໄປ ໄປ. ເມື່ອຄືນນີ້ແບ່ງເປັນຈັກທີມເມື່ອຄືນນີ້? ຫ້າທີມ. ຜູ້ໃດແດ່? ກຸ່ມໜຶ່ງຈົວຄີມ ກຸ່ມສອງຈົວ ບໍ່ແມ່ນ ຈັກຊິນສາມ ກຸ່ມໜຶ່ງບໍ່ແມ່ນ ກຸ່ມໜຶ່ງຈົວຄີມ ກຸ່ມສອງຈົວໃດ? ຮະ? ທັງໝົດມີກຸ່ມສີ່ເນາະ ແລ້ວກໍກຸ່ມພິເສດອີກ ຜູ້ໃດ? ຈົວໃດລະ? ໂອ້ ກຸ່ມນີ້ແມ່ນກຸ່ມເຫຼືອເກັບໄດ໋ເນາະ ເນາະ ກຸ່ມເຂົາບໍ່ ຈະທຳໄດ້ສ່ຳມັນ ເຂົາຈະບໍ່ໃຫ້ເຂົ້າຮອດກຸ່ມ. ພໍ່ຂ້ານ້ອຍມາຖວາຍກະໂຫຼ. ພໍ່ຂ້ານ້ອຍມາຖວາຍກະໂຫຼ. ໂອ້ ສາທຸ ທອງພັນ ຍາພໍ່ທອງພັນໄດ໋. 150,000 ກີບ. ໄດ້ເງິນມາໄປນິມົນ ໄດ້ເງິນມາວ່າຊິມາຖວາຍກະໂຫຼ ເຮັດເສຍ. ມື້ນີ້ເກັບເງິນໄດ້ 100,000 ກີບ ມື້ນີ້ ນຶກວ່າຫຼາຍ. ຜູ້ໃດລະເອົາມາໃຫ້ພະອາຈານຫັ້ນນະ? ພຸ້ນນະ ໂອ້ຍ ຢູ່ພຸ້ນກໍຍັງໄດ້ຍິນຊື່ຫວາ. ໂອ້ ເອົາໄປຫາຫົວໃໝ່ໄດ້ຫຼືຍັງ? ໂອ້ ຫົວໃໝ່ສາມສີ່ຫົວ ຕ້ອງໄດ້ຮັບຜິດຊອບໄດ້ເວີຍ ຄູບາຈ້ອຍເດີ. ບັດນີ້ຕ້ອງຮັບຜິດຊອບໝົດ ແຕ່ລະຫົວ ແຕ່ລະຫົວ. ບໍ່ ມື້ວານນີ້ເຫັນຢູ່ນັ້ນ ເພາະວ່າມອບໃຫ້ອາຈານບົວໄລ່ ມອບໃຫ້ຍາພໍ່ສິນ ມອບໃຫ້ໂຈຄີມ ສາມອົງ ສີ່ອົງແລ້ວຍັງຮັບບໍ່ໄດ້. ບໍ່ແມ່ນ ມັນເປັນອັນນີ້ນະ. ເອົາໄປຫາເພິ່ນເຮີ້ຍ ຜູ້ໃດມີຊິມີລາງວັນໃຫ້ພິເສດ. ມັນເປັນແບບນີ້ຫວາອາຈານ? ໄວ້ໃສ ໄວ້ໃສ. ໄປ ໄປ ໄປ. ມັນເປັນຖົງນີ້ນະ. ໄປໄໝ? ເດ້ ໂຈບອບເຫັນແລ້ວເດ້ ເອົາໄປໃນ. ໂຈບອບເອົາມາ ມາ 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 ໂຈບອບ ເຫັນລະ ນັ່ງ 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 ມານັ່ງ. ຢູ່ໃນເກະ ເຂົາບອກເອົາມາ. ໄດ້ລາງວັນພິເສດ ນັ່ງສະມາທິ 2 ຊົ່ວໂມງ. ອາຈານບົວໄລ່ເອົາໄປເກັບ ບັດນີ້ມອບໃຫ້ຄູບາຈ້ອຍໄດ໋. ໄປຝາກໄວ້ຢູ່ໃນ. ນັ່ງ 2 ຊົ່ວໂມງເນາະ. ເຈົ້າຄິມ ໂອ້ຍ ພີ່ແວ່ນ ສະບາຍດີ. ຄ່ອຍໆສຽບນະ ຢ່າມັນຫັກເດີ. ອັນນີ້ຂອງພີ່ທັກຊື້ມາ ແຕ່ມັນບໍ່ຖືກ ບໍ່ຖືກ. ຮູ້ເຮັດບໍ່? ຢ່າໃຫ້ຮອດມືຂ້ອຍເດີ. ຈານບົວໄລ່ໄປເດີ ບົວໄລ່ ໄດ້ບໍ່? ໄປ ໄປ ບົວໄລ່ໄປ. ເດັກນ້ອຍ ເດັກນ້ອຍມັນບໍ່ຮູ້ເຮັດດອກ. ຢ່າໄປຫຼາຍຄົນເລີຍ ຢ່າໃຫ້ຜູ້ລະ ບົວໄລ່ ບົວໄລ່ນີ້ເຫັນ. ເຫຼີ ເຫຼີ? ເອົາໃຫ້ປ້າບົວໄລ່ເຮັດນະ ຢ່າໃຫ້ຮອດມືຂ້ອຍໄດ໋. ເຫຼີ ເຫຼີ? ໃຫ້ມັນຖ່ານເຂົ້າສັກໜ້ອຍກ່ອນ. ເຫຼີ? ເຫຼີ ເຫຼີ? ຫົວມັນໃຫຍ່ກັນບໍ່? ເຫຼີ? ເທັສ ເທັສ ເທັສ. ເຫຼີ? ໄດ້ບໍ່? ດັງແລ້ວເນາະ. ດັງແລ້ວ. ໂອເຄ ໄດ້ລະ. ບາດນີ້ສວດມົນເສັດຮຽບຮ້ອຍ ຖອດເອົາໄວ້ ສາດໄວ້ເດີ. ຈື່ເອົາໄດ້ບາດນີ້. ມອບໃຫ້ຜູ້ໃດເນາະບາດນີ້? ມອບໃຫ້ໃຜ? ຖ້າມອບໃຫ້ຄູບາກ້ຳ ມັນຢ້ານເພິ່ນບໍ່ລົງນະ. ຖ້າມອບໃຫ້ຄູບາສິນ ຢ້ານເພິ່ນບໍ່ລົງອີກ. ເພິ່ນມັກເຈັບຫົວໂພດ. ຄູບາຈ້ອຍບໍ່? ຄູບາຈ້ອຍພັດມົງຄ້າງນະໂວ້ຍ. ຮະ? ຄູບາມີໄຊເດ້ລະ? ຫຶ? ຄູບາມີໄຊເດ້ລະ? ເອົາຄູບາມີໄຊເນາະ. ຮັບຜິດຊອບໃຫ້ກຸ້ມໄດ໋ ສຳໄມກັບໄອ້ເຄື່ອງສຽງ. ແມ່ນ ຮັບຜິດຊອບເຄື່ອງສຽງເດີ ໃຫ້ລະໃຫ້ຮ້ອນ. ຫົວໜ້າໜ່ວຍລານທຳເດ້. ຈອມເສົາບອກວ່າຈະໂດຍລາໄດ໋ ໂຫດໄດ໋. ແມ່ນບໍ່ຄຳເສົາ? ຢ່າໂດຍລາໄດ໋ເນາະ ເນາະ. ຮັບຜິດຊອບໄຫວຢູ່ຕິ? ໃສລະ ໂຈປາຢູ່ໃສລະ? ຢ່າໄປດຶງຫູອີກໄດ໋ ກຳລັງສວດມົນຄັກໆ ໝູ່ດຶງຈົນ ໄອ້ນີ້ຈົນຕົວລອຍຫົວ. ເອົາ ມື້ນີ້ໂຈຕົງໆກັບໂຈປາ ຖ້າຍັງເຫັນເງົານອນແມ່ນໃຫ້ຂຶ້ນມາຢືນຢູ່ນີ້. ວ່າມານັ່ງນີ້ຊະ ມານັ່ງຢູ່ນີ້ຊະ. ອໍ ນັ່ງຫັ້ນລະ ເພື່ອຈະໄດ້ຝຶກ. ໃຫ້ໂອກາດແລ້ວໃດ໋. ເຂົາປຸກແລ້ວຢ່າໂວຍໃດ໋. ສວດກໍໃຫ້ສວດດັງໆ ກໍຈະບໍ່ຢາກນອນ ບໍ່ແມ່ນວ່າຜູ້ໃດກໍເມື່ອຍໝົດນັ້ນແຫຼະເນາະ ເນາະ ໄປຮຽນໝົດມື້ລະ. ໝູ່ບອກໃຫ້ຟັງໃດ໋ ບໍ່ຟັງນີ້ຄືຈົວໃດ໋. ຮະ? ຖ້າບໍ່ຟັງນີ້ຄືຈົວນັ້ນນະ ຈົວໃດລະ? ເອົ້າ ຈົວທີ່ໄປຫັ້ນເດ້ ຈົວໃດ? ຈັກແຫຼະ ຈັກຈົວໃດ. ຕອນນີ້ມີເຫັນສາມສີ່ອົງ ສາມະເນນຢາກຈະມາຢູ່ນຳ. ພະອາຈານກໍເລີຍບອກວ່າ ໂອ້ ດຽວຖາມເບິ່ງເນນວັດຂ້ອຍກ່ອນເດີ. ບ່ອນນອນເຕັມແລ້ວເນາະ ບໍ່ໄຫວ ລ້ຽງບໍ່ໄຫວນະ. ຍ້າຍມາກໍຄືເກົ່າພຸ້ນລະ ດຽວປີໜ້າພຸ້ນລະເນາະ ເນາະ. ຈົວຍ້າຍມາໃໝ່ເປັນໃຜ ຜູ້ໃດລະ? ເຈົ້າເວຍບໍ? ເອົ້າ ໄປຮຽນຄິດຫຼາຍໂພດ. ໂອ້ ຄິດຫຼາຍໂພດບໍ? ນະ ບ່ອນນອນເຈົ້າບ່ອນອະນາໄມຕິ. ດຽວມື້ແລງສວດມົນເສັດຮຽບຮ້ອຍໄປ ຈັ່ງໄປຖູບ່ອນນອນເນາະ ມື້ນີ້ເນາະ ທຳຄວາມສະອາດນະ. ຮະ? ເຈົ້າຕົງໆວ່າສົມແລ້ວ ເວົ້າແຕ່ໃຫ້ຂ້ອຍຂຶ້ນຊະນີ້ ບາບບໍ່? ນັ້ນລະ ຜູ້ໃດບໍ່ອາບນ້ຳນີ້ ສັງເກດກະເບິ່ງຫູ. ຊຸມເຈົ້າວ່ານັ່ງລຽງໆຢູ່ນີ້ ພະນີ້ຜູ້ໃດບໍ່ອາບນ້ຳ? ເອົາເດົາເບິ່ງດູ. ອາຈານວິນ ອາຈານ ອາຈານວິນ. ເອີ ຍັງພະອົງໜຶ່ງເດ້ເຮີ້ຍ ເພິ່ນມາແລ້ວບໍ່? ແຖຜົມມາຈວຍ ແຖຜົມມາແລ້ວບໍ່? ຮະ? ໂອ້ ເບິດເດ້ ລາວແຖໃຫ້ເບິດທຸກອົງເລີຍນະ ເນາະ ດຽວແຖ. ປາໂຕ ໃຜໄອ້ແຖຫົວ ໃຜແຖຫົວຊ້າກວ່າໝູ່ໝົດນີ້ມີບໍ່? ໂອ້ ສະແດງວ່າເຮັດຫຍັງຢູ່? ໂອ້ ທອງພັນນີ້ປັບປ່ຽນໄດ໋ ນະ. ດຽວມີພິເສດໄດ໋ ໂປຣໂມຊັນ ເອົາບໍ່ໂປຣໂມຊັນ? ເອີ ໂປຣໂມຊັນນັ່ງສະມາທິໄດ໋ ເພີ່ມບາລະມີຂັນຕິໃຫ້ກັບເຈົ້າຂອງ. ໂອ້ ດຽວເລີ່ມ ອາຈານໄປເຮັດທຸລະມາເສັດຮຽບຮ້ອຍ ເລີ່ມສວດມົນ. ຊ່ວງນີ້ບໍ່ໄດ້ສວດມົນດົນນະ ແບບ ດຽວ ບັດນີ້ຊິປ່ຽນ ຕ້ອງຝຶກເຂົາເຈົ້າສວດໄປໃຫ້ມັນເຕັມເລີຍ. ເລີ່ມບໍ່? ບັດນີ້ຊິເລີ່ມປ່ຽນໃໝ່ ເລີ່ມສວດມົນໃຫ້ເຕັມລະບົບບັດນີ້ນະ. ສວດໜ້ອຍໂພດເລີຍ ສວດໜ້ອຍໂພດແລ້ວເປັນຈັ່ງໃດ? ບາລະມີບໍ່ເກີດເວີຍ ບາລະມີບໍ່ເກີດ. ບັດນີ້ລະ 6 ໂມງໃຫ້ແລ້ວ 6 ໂມງໃຫ້ໄດ້ສວດເນາະ. ແມ່ໃຫຍ່ບຸນ ໄຫວບໍ່? ມາທັນບໍ່ລະ? ມາທັນບໍ່? 6 ໂມງເຄິ່ງຊະເນາະ. ອໍ ເອົາ 7 ໂມງຊະເນາະ 7 ໂມງເຄິ່ງກໍໄດ້ສວດຊະເນາະ. 7 ໂມງພໍດີ. 7 ໂມງພໍດີ ເລີ່ມ. ແມ່ນໆ ເອົາທຳມະດານັ້ນລະ ທັນຕອນໃດກໍສວດຕອນນັ້ນເອົາ. ໄມ່ອອກຂາຍເຄື່ອງຍັງມາ. ເອົາຢ່າງນີ້ ເອົາ ທັນຕອນໃດກໍສວດຕອນນັ້ນ ບໍ່ມີເວລາ ເພາະວ່າຖ້າແມ່ອອກ ເອົາ ຖ້າແມ່ບຸນກັບແມ່ມີບໍ່ມານີ້ ບໍ່ມີນ້ຳປານະສັນໄດ໋ນີ້. ເອົາດີ ເອົາດີໄດ໋ ຖ້າເຂົາບໍ່ຂາຍເຄື່ອງຂາຍຂອງ. ແມ່ແກ້ວກໍ ແມ່ໃຫຍ່ກໍບໍ່ຖືກເລກຈັກເທື່ອຊິນ້ອຍເນາະ ບໍ່ໄດ້ກິນນ້ຳປານະໄດ໋. ຖ້າແມ່ໃຫຍ່ແປ້ນບໍ່ ແມ່ໃຫຍ່ແປບໍ່ ແມ່ໃຫຍ່ຫຍັງລະ? ຮະ? ແປງບໍ່? ແປ້ນເນາະ. ໂອ້ ປ່ຽນຊື່ຊະ ມັນແປນໝົດກະເປົານະ. ເອົາປ່ຽນຊື່ຊະເນາະ. ຮະ? ບອກແມ່ໃຫຍ່ ປ່ຽນຊື່ບໍ່? ເບິ່ງເດີ ຊື່ ຖ້າປ່ຽນປຶບນີ້ມີໂຊກປັບ. ເບິ່ງເດີ ແມ່ໃຫຍ່ນະເນາະ. ຢ່າເອົາຊື່ດຽວຫຼືສອງຊື່? ວິໄລວັນ ຊື່ຫຼິ້ນລະຊື່ແມ່ໃຫຍ່ ຊື່ຫຼິ້ນລະຊື່ແມ່ແປນ. ແປນຫຼືແປນ? ແປນ. ໂອ້ ສົມພໍກະເປົາຈົນແບນນະ. ເບິ່ງກ່ອນເດີ ຊິເອົາຊື່ຈັ່ງໃດນໍ ເບິ່ງກ່ອນ. ເບິ່ງເດີ ຂ້ອຍຊິປ່ຽນເບິ່ງກ່ອນ. ເອົາ ຈົວປຽກຫັ້ນນະ ແຕ່ກ່ອນຊື່ໃຫຍ່ ເຈົ້າຄິດເບິ່ງແມ້ ບັດນີ້ເຂົາເອີ້ນວ່າຈົວໃຫຍ່ ຈົວໃຫຍ່ ພັດນ້ອຍກວ່າໝູ່ໝົດ ເອີ້ນກໍເອີ້ນຍາກ ບັດນີ້ມາຊື່ປຽກ ໂອ້ ດັງ. ອີ່ຫຍັງລະວະ ຊື່ປຽກນີ້ ຂະໜາດຍ່າງໄປທາດຫຼວງ ແມ່ອອກຍັງຮູ້ຈັກເສີຍເນາະ. ເບິ່ງເດີ ຊື່ແມ່ໃຫຍ່ຫຍັງເນາະ ແມ່ໃຫຍ່ແປນເນາະ. ເບິ່ງກ່ອນ ເຈົ້າຊື່ແປນເນາະ ຊື່ແທ້ຊື່ວິໄລວັນ. ໂອ້ ໂອ້ຍ ຈົວປຽກ ຕັ້ງຊື່ໃຫ້ແດ່ເນາະ. ຮະ? ຮະ? ຊື່ຫຍັງໃດ? ຮະ? ເບິ່ງກ່ອນ ຂ້ອຍຊິຫາໃຫ້ໄອ້ຈົວນ້ອຍຕັ້ງຊື່ໃຫ້ແມ່ໃຫຍ່ນີ້. ເອົາ ຈົວຄິມ ໃສລະຈົວຄິມ? ເບິ່ງໜ້າເບິ່ງຕາເນາະ. ເປັນຈັ່ງໃດວະຊັ້ນ? ຮະ? ໂອ້ ຂໍເວລາຄິດກ່ອນນະ. ເບິ່ງກ່ອນ. ເອົາ ເຮີ້ຍ ໂຈ ຈຳໝ່ຳ. ຮະ? ຊື່ຫຍັງໃດ? ອ້ວນ ເປັນແມ່ຕູ້ຫຍັງ? ຮະ? ຊື່ຈັ່ງໃດ? ຫືມ? ລາຍມີແລ້ວເດ້ລູກ. ໂອ້ ຮະ? ໂອ້ ໃສ່ຊື່ບາລະມີບໍ່ສົມກັບຊື່ນະ ມັນສູງເກີນໄປເນາະ. ຕ້ອງເອົາແບບທຳມະດາແມ້. ເບິ່ງ ເອົາ ໂຈຄຳສາວ ເອົາ ເອົາຊື່ຫຍັງໄດ້ລະ? ຕັ້ງຊື່ໃຫ້ແມ່ອອກເດ້. ເອົາດີໆໄດ໋ ຢາກສັນນຳປະນະນຳລາວຫັ້ນ. ຮະ? ຊື່ຫຍັງໃດ? ໂທ້ ຫຼຽວຊ້າຍຫຼຽວຂວາ ບໍ່ໄດ້ຊື່ນຳເຂົາຈັກເທື່ອ. ສົມພໍດວງຈະບໍ່ເປີດຈັກເທື່ອ. ເອົາ ຈົວບົງ ລະ ຕັ້ງຊື່ໃຫ້ຈັ່ງໃດ? ແລ້ວຊື່ມັນ ຊື່ຍາກແທ້ ແມ່ໃຫຍ່ແປນນີ້. ແມ່ໃຫຍ່ຂັນ. ໂອ້ ແມ່ນບໍ່? ຂັນຕິຄືຄວາມອົດທົນ. ມັກຢູ່ບໍ່? ເອົາຕົງໆ ເອົາຕົງໆ ຕັ້ງຊະ ເອົາ. ເອົາຕັນຫາຕັ້ງໃຫ້ແມ່ອອກນັ້ນລະ ບັນຫາເນາະ. ເອົາ ຮະ? ແມ່ອອກໂຊກ ມັນບໍ່ຄືນະ ໜ້າຕາບໍ່ໃຫ້ນະ. ເບິ່ງເດີ ຊື່ຫຍັງໃດນໍ ດຽວຫາຕັ້ງມາໃຫ້ຄູບາເພິ່ນແດ່ເດີ. ນີ້ໆ ເບິ່ງເນາະ ຊື່ຈັ່ງໃດວະ? ຍາກໄດ໋ຊື່ເຈົ້າ. ເອົາ ດຽວພຸ້ນລະ ດຽວຊິຕັ້ງໃຫ້ບ້ານໃໝ່. ດຽວຊິເອົາຊື່ສັ້ນໆເນາະ. ເອົາ ດຽວຄ່ອຍຕັ້ງໃຫ້. ແມ່ໃຫຍ່ນັ້ນຊິຈັກຊິຊື່ຈັ່ງໃດເດີ. ເອົາ ພໍ່ອອກສັນເພັດ ຕັ້ງຊື່ໃຫ້ລາວບັດໜຶ່ງເນາະ. ເອົາຄັກໆໄດ໋. ຄິດບໍ່ອອກ. ຮະ? ເອົາ ແມ່ໃຫຍ່ຄຳແກ້ວ ຕັ້ງຊື່ໃຫ້ແດ່ເນາະ. ຮະ? ຮະ? ມາ ມາ ຊື່ຈັ່ງໃດລະ? ເບິ່ງ ຊື່ຈັ່ງໃດ? ວິໄລວັນ. ຊື່ລາວຊື່ວິໄລວັນ. ປ່ຽນເປັນສັນສະນີ. ຫືມ? ແມ່ຊີສັນສະນີ. ເຈົ້າຂາຍຂອງເນາະ. ເບິ່ງກ່ອນ ຂ້ອຍຊິເບິ່ງກ່ອນ. ຫືມ? ຊື່ລາວວິໄລວອນ ຊື່ວິໄລວັນ. ຂ້ອຍຊິຫາເບິ່ງກ່ອນ. ໂອ້ ຈັກຊິຊື່ຈັ່ງໃດລະບັດນີ້. ໂອ້ ເອົາ ເບິ່ງກ່ອນ ຂ້ອຍຊິຫາ ເອົາ ສົມສະໜຸກກໍບໍ່ຄືໜ້າຕາບໍ່ໃຫ້. ໂອ້ ເບິ່ງນະ ຮະ ບຸນຍັງກໍບໍ່ຄັກ. ຄົນໃນນີ້ຕ້ອງແມ່ນຊື່ແປກໆໃດ໋ ຮະ ໂຈຂ້າມເຮັດແລ້ວ ຮະ ຂ້າມເຮັດແລ້ວ ຮະ. ແມ່ອອກແວວນະມີແລ້ວ ຍັງເຫຼືອແຕ່ແມ່ອອກຊື່ແມ່ອອກແຫວວຊະ. ເອົາບໍ່? ຮະ ເອົາບໍ່? ແມ່ອອກວ່າອາຈານບໍ່ປ່ຽນກໍໄດ້ ເກົ່າ. ເອົາຊື່ຈັ່ງໃດ? ເບິ່ງເດີ ສາທຸ ເບິ່ງເດີ ໂຊກຊະຕາແມ່ໃຫຍ່ນີ້ເກີດວັນທີເທົ່າໃດ? ຮະ ໂອ້ ເກີດວັນຄານ. ໂອ້ ເກີດວັນຄານນີ້ລຳບາກມາແຕ່ນ້ອຍພຸ້ນໃດ໋. ເນາະ ເກີດວັນຄານ ຜິດຫວັງສົມຫວັງມາຕະຫຼອດເນາະ. ໂອ້ ລຳບາກລຳບົນ ເບິ່ງເດີ ເກີດວັນຄານ. ເດ້ ແມ່ອອກແປ້ນເນາະ ຊື່ລາວຊື່ແປ້ນ. ບຸນມີກໍມີແລ້ວ ລັດສະໝີກໍມີແລ້ວ ແກ້ວກໍມີແລ້ວ ຕິ່ມກໍມີແລ້ວ ຈິມກໍມີແລ້ວ ເບິ່ງກ່ອນ ແລ້ວຕູ້ຄິດກໍມີແລ້ວ. ຮະ ເອົາ ດຽວຈັ່ງຄ່ອຍຕັ້ງ ມັນຍາກໂພດ. ໄປສວດມົນມາດີໆເດີ. ຊື່ນີ້ບໍ່ຍາກ ຊື່ນີ້ບໍ່ຍາກເນາະ ອາຈວງ. ຫຼາຍຊື່ ຊິເອົາຊື່ຈາລິພອນກໍໄດ້ ຊິເອົາຊື່ນັດທະດາກໍໄດ້. ຕາມມົນມັນກໍເກີນຊື່ໄປແລ້ວ ເບິ່ງເດີ ຊື່ແມ່ອອກ ງ່າຍໆຊະເນາະ ຊື່ສັ້ນໆຊະເນາະ ເອົາບໍ່? ເອົາບໍ່? ເອົາແມ່ອອກໄຊຊະເນາະ ເອົາບໍ່? ເອົາບໍ່? ເອົາແມ່ຕູ້ໄຊຊະ ເນາະ ມັນຈະໄດ້ອັນນັ້ນຊະ ໄຊໄດ້ຊື່ ມັນຈັ່ງ ເພາະວ່າອີ່ຫຍັງ ແມ່ຕູ້ໄຊຊະເນາະ ແມ່ນປ່ຽນເອົາບັດນີ້ນະ ເອົາຕາມນັ້ນລະ ເພາະວ່າອີ່ຫຍັງ ເພາະວ່າຊື່ແມ່ຕູ້ແປ້ນນີ້ຕາມຕິດຕະຫຼອດບໍ່ໄດ້ໃດ໋ ມັນເວນກຳຕາມຕິດເອົາ ຊື່ໄຊຊະເດີແມ່ໃຫຍ່ເດີ. ແມ່ນຫຍັງ? ລາຊາກັບພະຍາ ໂອ້ ກໍລາຊາຕົວະ ພະຍາຊິກັບພວກອັນນີ້ຊື່ນະ ເນຍ ເວົ້າໄປຫຼາຍ ດຽວເຂົາວ່າໝໍດູເວນຂ້ອຍອີກແລ້ວ. ເອົາ ຕຽມສວດມົນ ເຈື່ອເດີ ແມ່ໄຊເດີ. ນີ້ລະ ຫຼາຍຈິດຫຼາຍໃຈນີ້ຈະບໍ່ລວຍນຳເຂົາຈັກເທື່ອ. ແມ່ອອກໄຊເນາະ ມື້ນີ້ຊິສວດສູດໃຫ້ບັດນີ້ນະ ມື້ນີ້ສວດຊື່ໃຫ້ມື້ນີ້ນະ. ວັນພະຫັດບໍ່? ໂອ້ ດຽວຄ່ອຍວ່າກັນທີຫຼັງ. ດຽວເຂົາທົວລົງອີກ. ໂຍມສາຄອນ ໂຍມສາຄອນຕັ້ງໃຫ້ໂນແນນພຸ້ນນະ ຊື່ໂນແນນມັນອັນນັ້ນໂພດ. ຮະ ເນາະ ແມ່ອອກນີ້ແຮ່ງຕັ້ງຊື່ໃຫ້ໂຫດ ແມ່ອອກແອບ. ເອົາ ແມ່ໃຫຍ່ໄຊຫັ້ນລະ. ເອົາ ຕົກລົງເອົາບໍ່ ແມ່ໃຫຍ່ໄຊ ຮະ? ເອົາຫຼືບໍ່ເອົາ? ໄຊ ແມ່ໄຊ ໄຊນາມສະກຸນຫຍັງນະ? ໄຊສີສຸພັນ. ໂອ້ ຄັກເນາະ ໄຊສີສຸພັນບໍ? ເອົາ ຖ້າມັນຍັງບໍ່ເຮັງບໍ່ລວຍບໍ່ປັງ ແມ່ນ 10 ປີໃຫ້ປ່ຽນໃໝ່. ຄືສະໄຕລ໌ກ່ອນ. ເດີ ແມ່ໄຊເອີຍ ນັ້ນລະບໍ່ຟັງນະ ອັນນັ້ນ ຖ້າຍັງບໍ່ປັງນີ້ແມ່ນຊາດໜ້າໃຫ້ໄດ້ປ່ຽນໃໝ່ເນາະ. ຊາດນີ້ເອົາໄຊກ່ອນ ຊາດນີ້ນະ. ຊາດນີ້ແມ່ນຢືມຊື່ໄຊມາໃຊ້ກ່ອນ. ຕຽມພ້ອມສວດມົນກັນບັດນີ້. ບັດນີ້ດຽວຊິສວດພິເສດເອົາບັດນີ້ນະ. ຊິໃຫ້ສວດແບບໃດ? ເອົາ ຜູ້ໃດແປຍົກມືຂຶ້ນ. ຜູ້ໃດບໍ່ແປ? ມື້ນີ້ເອົາສວດທຳມະດາມື້ນີ້ນະ ເພາະວ່າເຮົາຊິມີນັ່ງສະມາທິກ່ອນ ນັ່ງສະມາທິ. ຊ່ວງນີ້ຝຶກອົບຮົມຈົວກ່ອນ ຊຶ່ງຊ່ວງນີ້ນະ ຝຶກອົບຮົມຈົວໃຫ້ແຕ່ລະອົງ ແຕ່ລະອົງ ຢ່າວ່າແຕ່ຈົວໄດ໋ ຝຶກພະພ້ອມໄດ໋ ແມ່ນບໍ່? ພະເຮົາ ຜູ້ໃດລຸກກ່ອນ ຜູ້ໃດຫຼັບກ່ອນ ແມ່ນ ໂອ້ ບໍ່ໄດ້ເລີຍ ອາຍ. ຊ່ວງນີ້ລາງວັນພະອາຈານໝົດແລ້ວ ຊ່ວງນີ້ນະ. ບໍ່ມີລາງວັນ. ໃບເງິນກໍໝົດລະ ເງິນກໍໝົດ. ເພາະວ່າຫຍັງ ເງິນເຮົາກໍ່ສ້າງ ເຫັນບໍ່ ຕອນນີ້ເຮັດກະໂຫຼງກະໂຫຼ ແມ່ສົມຈິດກໍຮັບເປັນເຈົ້າພາບກະໂຫຼ 12 ແກັດມື້ນີ້. ສາທຸ. ພໍ່ໂຈທອງພັນນີ້ເຄິ່ງແກັດເນາະ. ສາທຸ. ແລະຜູ້ເລັກຜູ້ນ້ອຍນີ້ເຮັດໃກ້ແລ້ວລະລະ. ອອກສອງເພັດ ສອງແຜ່ນນີ້ກໍໄດ້ ອອກສອງ ແຜ່ນໜຶ່ງບໍ່ ສອງແຜ່ນ ແຜ່ນໜຶ່ງ. ພໍ່ອອກສອນເພັດ ພໍ່ອອກສອນເພັດຈັກແຜ່ນວະ? ສອງແຜ່ນ ພໍໄດ້ນັ່ງສວດມົນ. ສາທຸ. ແມ່ອອກບຸນເທົ່າໃດລະ ແມ່ບຸນ? ລ້ານສາມບໍ່? ໂອ້ ກະຫົກແກັດ ຫົກແກັດ ສາ ທຸ. ແມ່ວາສະໜາຢູ່ພຸ້ນ ແຄນາດາພຸ້ນ ກໍຍັງ 10 ແກັດໄດ້. ສາທຸ. ແມ່ບຸນມີຢູ່ອາເມລິກາກໍ 10 ແກັດໄດ້. ສາທຸ. ແມ່ແມວ ແມ່ແມວ ແມ່ໂມ ກະ ແມ່ໂມນີ້ 200 ບາດ 200 ໂດລາໄດ໋. ສາທຸ. ເຫັນນັ່ງໜ້າຕາຫຼໍ່ໆຢູ່ນີ້ນະ ຄູບາມີໄຊນະ ຈັກແກັດວະເຮີ້ຍ? ສອງແຜ່ນນະຍາ ສອງແຜ່ນໄດ້ ເອົາ ສາທຸ. ພໍໄດ້ນັ່ງສະມາທິ. ເທົ່າກັນ. ເອົາ ໂຈໃດທີ່ຮັບເປັນເຈົ້າພາບຊ່ອຍພະອາຈານ ຜູ້ໃດລະວະ? ໂຈທັກສິນຈັກແກັດ? ແກັດໜຶ່ງ. ສາທຸ. ໂຈຈິມมี่ ແກັດໜຶ່ງ ແກັດໜຶ່ງ 200,000 ໂອນ. ຢ້ານບໍ່ໄດ້ນັ່ງ. ຈິງເພາະວ່ານ້ອຍກໍພໍແລ້ວອາຈານເດ້ ເຂົາເລີຍມາວັດ ຢ້ານບໍ່ໄດ້ນັ່ງ. ຮະ? ນີ້ກ່ອນກໍເອົາບໍ່? ຮະ? ຜູ້ລະ 300,000 ສອງແມ່. ໂຈບອບ ໂຈບອບເອົາຈັກແກັດ? ອັນນີ້ ໂອ້ ແມ່ໃຫຍ່ກິມຢ້ານບໍ່ໄດ້ນັ່ງ ກັບແມ່ໃຫຍ່ດອນ ກັບແມ່ໃຫຍ່ດອນ ເອົາ ສາທຸ. ຄົນລະແກັດ ແກັດເຄິ່ງ. ສອນຈ້ອຍວ່າ ໂອ້ ຂ້ານ້ອຍກໍຢ້ານບໍ່ໄດ້ນັ່ງ ອາຈານໝົດກຸຕິລະຄົນມາ. ໂອ້ ກໍບໍ່ໄດ້ຊື້ລະຂ້ານ້ອຍວ່າຊັ້ນ. ຄູບາຈ້ອຍນີ້ກະຮ່ວມ ທີແລກວ່າຊິສ້າງພະເຈົ້າໃຫຍ່ ພໍວ່າ ເອົ້າ ຂໍມາເປັນກະເບື້ອງກ່ອນ ສາທຸກະໂຫຼກ່ອນ ເອົ້າ 500,000 ສາ ທຸ. ຈັກແກັດວ່າ ສອງແກັດເຄິ່ງອັນນີ້ນະ ເອົ້າ ສາທຸ. ເອົາໝົດນະຕອນນີ້ນະ. ສະແດງວ່າເພິ່ນຕຽມມາແລ້ວເດ້ນີ້ ເພິ່ນຕັ້ງໃຈມາເຮັດບຸນໂດຍສະເພາະ. ໂອ້ 500,000 ກີບ ໂອ້ ໜັງສືງາມເດີ. ແກັດໜຶ່ງ 200,000 ໂຈບອບອີກແກັດໜຶ່ງ ຈ່າຍພ້ອມໃດ ເວົ້າຊື່ໆ ບໍ່ແມ່ນອັນໃດ. ເຊົາຈ່າຍແມ້ ບໍ່ຈ່າຍ ເວົ້າຊື່ໆນີ້. ນີ້. ດຽວຄ່ອຍອັນນັ້ນ. ເອົ້າ 250,000 ບໍ່? ໂອ້ ໄປລົດລາຄາຂອງໂຈທອງພັນນີ້ 250,000 ໃດ໋ນ້ອງເອີຍເນາະ. ສອງແກັດປານໃດນີ້ນະ. ເອົາ ສາ ທຸ. ເຫັນດື້ລະເດີນີ້. ເຫັນບໍ່? ເຫັນບໍ່? ພະອາຈານບອກແລ້ວ ເງິນນະທີ່ພະອາຈານເອົາໃຫ້ນະ ເກັບໄວ້ ເອົາໄວ້ເຮັດບຸນນະ. ແມ່ອອກລັດພູທອນອີກແກັດໜຶ່ງ ເອົາ ສາທຸ. ນີ້ ເຫັນບໍ່? ຜູ້ລະແກັດ ຜູ້ລະ ເອົາລອງເບິ່ງ ສົມມຸດວ່າເຂົາໃຫ້ຈັກແກັດວ່າທັງໝົດນະ 600 ເທົ່າໃດ? 613. 613 ເບິ່ງດູ 613 ຖ້າສົມມຸດວ່າ 600 ຄົນກໍໄດ້ 600 ແກັດ. ນີ້ຄ່າສ້າງກໍອີກ 40 ລ້ານ. ນີ້ລະໄດ້ຜູ້ເລັກຜູ້ນ້ອຍນີ້ໄດ້ຮ່ວມກັນນະ. ໃຊ້ທັງໝົດ 2,452 ແຜ່ນ. ນີ້ 2,000 ກວ່າແຜ່ນນະເນາະ. ຊ້ຳຊິນັ່ງລົງໄປ ນັ່ງຜູ້ລະແຜ່ນ ຜູ້ລະແຜ່ນ ນັ່ງຢ່າງດຽວກໍພໍໄດ໋ ຢາກແກະເມືອເຮືອນໄດ໋. ບໍ່ແມ່ນວ່າ ໂອ້ ມາຮອດເຮືອນ ມາຮອດວັດອາຈານລິນ ຢາກໄດ້ຂອງຂັງ ອາຈານບໍ່ແຈກຈັກເທື່ອ ກໍເລີຍແກະເອົາກະເບື້ອງເອົາໄປບູຊາ ມີໄດ໋ບາງຄົນນະ. ໂຍມແມ່ໄອ ໂຍມແມ່ຫຍັງວະ ໂຍມແມ່ສອງກ້ອງບໍ່ ໂອນແລ້ວຄ່ະ ສາທຸ ແມ່ວັນດີໄດ໋ ແມ່ວັນດີ ແລ້ວກໍແມ່ວັນເທົ່າໃດລະວະ ແມ່ວັນ ແມ່ສີພັນ ແມ່ຫຼາຍໆຄົນໄດ້ເປັນເຈົ້າພາບ ແລ້ວກໍແມ່ເມດຕານີ້ 100 ແກັດ ເອົາ ສາ ທຸ ແມ່ເມດຕາກັບຄະນະສາຍບຸນໄດ໋ ອັນນີ້ນະ ຈາກນໍຣເວນີ້ 100 ແກັດ 100 ແກັດນີ້ຖືກເທົ່າໃດ? ປະມານ 30,000 ກໍປະມານ 30,000 ແກັດລະ 300 ນະ 20 ລ້ານ ກະຄິດ ແມ່ອອກແຕ ແມ່ອອກແຕມາວັດຕະຫຼອດ ຕະຫຼອດ ຜະເອີນມີໂຊກ ແມ່ອອກເອີຍ ພໍມີໂຊກປຶບ ກໍມາຮັບເປັນເຈົ້າພາບ 12 ແກັດບໍ່? ໄດ້ 12 ແກັດນະ ໄດ້ຜູ້ລະເລັກຜູ້ລະນ້ອຍນະ ແມ່ອອກແໜມວ່າຊື່ລາວ ນີ້ ໂອ້ ແລ້ວກໍຄະນະສາຍບຸນຢູ່ໃກ້ຢູ່ໄກ ເຂົາມີສັດທານະ ດຽວໃຫ້ພຸ້ນລະ ປູກະເບື້ອງແລ້ວພຸ້ນລະ ຈະຄ່ອຍໄປນັ່ງໄປສວດມົນຢູ່ພຸ້ນ ຈັ່ງຄັກເນາະ ຈັ່ງເຢັນດີ ເພາະວ່າຕອນນີ້ນະ ຖ້າໄປສວດກໍຢ້ານຂີ້ຝຸ່ນເຂົ້າປາກ ແມ່ນບໍ່? ເພາະວ່າຊີມອກຊີມັງພຸ້ນລະ ໃຫ້ເຂົາເຮັດແລ້ວພຸ້ນລະ ກະ ນັ່ງຢູ່ນີ້ຢ້ານເຮັດເປັນເປື່ອຍມັນ ນັ່ງຢູ່ນີ້ມັນນ້ຳໝອກໄຫຼ ນ້ຳໝອກຕົກ ເຮົາກໍປາງບາງຊ່ວງ ຖ້າຊ່ວງໃດທີ່ບໍ່ຮ້ອນ ຊ່ວງໃດທີ່ບໍ່ໜາວ ຊ່ວງໃດທີ່ຝົນບໍ່ຕົກ ເຮົາກໍເປັນບາງເຈີບາງຍາມ ເຮົາກໍປ່ຽນເຂົ້າປ່ຽນອອກ ນັ່ງສວດມົນເສັດຮຽບຮ້ອຍນີ້ ນີ້ຮ້ານກາແຟ ຊິມີຮ້ານກາແຟໃຫ້ກິນນີ້ ຜູ້ໃດຢາກນອນໃຫ້ຍ່າງໄປກິນກາແຟຢູ່ນັ້ນ ນະ ນີ້ລະ ໄດ້ສ້າງໄດ້ເຮັດໄດ້ທຳນຳກັນ ໂອ້ ເປັນຕາບຸນໄດ໋ ບາງຄົນນີ້ວ່າ ໂອ້ ອາຈານ ຂ້ານ້ອຍບໍ່ມີເງິນ ຂໍຮ່ວມ 1,000 ກີບໄດ້ບໍ່? ໄດ້ ໄດ້ຮ່ວມນຳກັນ ເຫັນບໍ່ ພະອາຈານໄປແຕ່ລະງານ ແຕ່ລະງານ ພະອາຈານໄປງານບຸນກະຖິນມື້ກ່ອນນັ້ນ ມີຜູ້ຕໍ່ຍອດກະຖິນນະ ຜູ້ລ້ານ ຜູ້ 10 ລ້ານ ຜູ້ 20 ລ້ານ ພວກໃບ 500 ກີບບໍ່ກ້າຕໍ່ ພະອາຈານກໍ ອ້າວ ຜູ້ໃດມີໃບ 50 ພັນ ຈຸເພິ່ນກໍແກັງ 50 ພັນກໍອອກມາເປັນສາຍ ອ້າວ ຜູ້ໃດມີໃບ 20 ພັນກໍອອກມາເປັນສາຍ ເສັດຮຽບຮ້ອຍ ອ້າວ ຜູ້ໃດມີໃບລະພັນ ດຽວເພິ່ນກໍນຽມໆອາຍໆຢູ່ໃດ໋ ກໍອອກມາ ພະອາຈານກໍເລີຍວ່າ ພະອາຈານກໍເລີຍບອກວ່າ ເອົາມາ ຜູ້ໃດມີໃບ 500 ຖ້າຜູ້ໃດມີຮອດໃບ 500 ຮອດ 20 ໃບ ພະອາຈານຊິໃຫ້ລູກປະຄຳ ເຈົ້າເພິ່ນກໍຍາດກັນ ເຮັດໄປເຮັດມາບໍ່ມີໃຜມີໃບ 500 ສັກຄົນ ໂອ້ ໂຈບອບກັບໂຈໃດນີ້ ໂຈບອບກັບໂຈຝົນຫວາ ໂອ້ ຫົວໜ້າຝົນນີ້ເທົ່າໃດເຮີ້ຍ ຮະ ສອງແກັດ ເອົາ ສາທຸນຳລາວແມ່ ສາທຸ ໂຈນັ້ນນີ້ລະ ໂຈບອບ ແກັດໜຶ່ງ ເອົາ ສາທຸ ນີ້ໂຈບອບແກັດໜຶ່ງໄດ໋ນີ້ ຖ້າຜູ້ເຈົ້າ ຊຸມເຈົ້າຢາກຊິດັງ ຢາກຊິລວຍນະ ໃຫ້ຮຽນກິນຮຽນທານຕັ້ງແຕ່ນ້ອຍ ດີກວ່າເອົາໄປຊື້ຂະໜົມໜ້ອຍເນາະ ໂອ້ ນີ້ ສະແດງວ່າຈຸນີ້ໄດ້ໄປເງິນໄປໃສໝົດລະ ຮະ ຊື້ໄປກິນໂຮງຮຽນໝົດ ໂອ້ ສະແດງວ່າພວກນີ້ຮູ້ເກັບຕົວນີ້ເນາະ ຮະ ອໍ ບາງຄົນກະປຸກໝູ ເຫັນບໍ່ ລົດທີ່ເຈົ້ານັ່ງໄປໂຮງຮຽນນັ້ນນະ ຮູ້ບໍ່ໃຜຊື້? ບໍ່ແມ່ນ ໂຈຄີມກັບໂຈຫຍັງລະວ່າຊື້ນະ ໂຈ ໂຈຄີມ ໂຈຄາມ ໂຈໂອນ ໂຈວົງບໍ່? ຮະ? ໂຈບອບເນາະ. ນີ້ ໂອເລ່ ນີ້ ຍາພໍ່ຄຳພີບໍ່? ບໍ່ແມ່ນຕິນະ. ໂອ້ ລາວສິກແລ້ວ ຢ່າເອີ້ນລາວຍາພໍ່ແມ່ໂວ້ຍ ສ່ຽງນະ. ເຫັນບໍ່ລະ? ໄດ້ຜູ້ລະເລັກຜູ້ລະນ້ອຍ. ຖາມວ່າສ່ຳນີ້ພໍບໍ່? ບໍ່ພໍ ແຕ່ເຮົາກໍຫາເກັບເລັກປະສົມນ້ອຍ ເກັບເລັກປະສົມນ້ອຍ ຫາເອົາ ສວດມົນເກັ່ງໆ ບັດນີ້ນະ ສວດມົນເກັ່ງໆ. ບໍ່ແມ່ນວ່າ ໂອ້ ອາຈານ ຂ້ານ້ອຍນີ້ຢາກເຮັດ ຢາກກິນ ຢາກທານນຳເຂົາເດ້. ອັນນີ້ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ. ໂອ້ ແມ່ຕຸ້ຍແກ້ວບຸນຍັງນີ້ເທົ່າໃດອັນນີ້ນະ? 1 ລ້ານວ່າອັນນີ້. ເອົາ ສາທຸ ນີ້ ໂອ້ ເຮັດໄປເຮັດມາແລ້ວບໍ່ໄດ້ສວດມົນ ຍ້ອນມາຫາກະເບື້ອງນີ້ນະ ຫາກະໂຫຼນີ້ນະ. ຮະ? ກະໂຫຼໄດ໋ ພາສາໄທເອີ້ນວ່າກະເບື້ອງ ພາສາລາວເອີ້ນວ່າກະໂຫຼ. ແຕ່ຖ້າບໍ່ມີເດ ເອີ້ນວ່າຈັ່ງໃດ? ບໍ່ມີເງິນ. ສາທຸ ໄດ້ກິນໄດ້ທານນຳກັນນີ້. ວັນທີອັນນັ້ນເດີ ເບິ່ງເດີ ວັນທີ 26 ເດືອນ 1 ສາກົນ ພະອາຈານນີ້ໄປອິນເດຍ. ສ່ວນພະອາຈານບົວໄລແມ່ນເຝົ້າວັດ. ພະອາຈານບົວໄລຊ່ວງນີ້ໃຫ້ເຝົ້າວັດກ່ອນ ອາຈານບົວໄລນະ ບໍ່ທັນໄດ້ອອກໄປໃສ. ໃຫ້ເບິ່ງການກໍ່ສົງກໍ່ສ້າງ. ຖ້າອອກໄປນັ້ນ ຖ້າອອກໄປນີ້ນະ ໂອ້ ການກໍ່ສ້າງບໍ່ແລ້ວຈັກເທື່ອ. ພະອາຈານຍັງບອກວ່າ ມື້ນີ້ພະອາຈານຍັງບໍ່ຢາກໄປໃສນະ. ເພາະສະນັ້ນແລ້ວ ໄອ້ຈົວໄອ້ເນນເນາະ ຢູ່ວັດສ້າງນຳກັນກ່ອນໃຫ້ແລ້ວ ຢ່າຟ້າວສິກໄດ໋. ບໍ່ທັນມີຕິ ຜູ້ໃດຢາກສິກ? ມີຫຼືຍັງ? ປົກກະຕິນີ້ ອາຈຸສິດເດ ເຮົາເປັນຈັ່ງໃດລະ? ຍັງເນາະ. ໂອ້ຍ ເຮັດໄປເຮັດມາບໍ່ສິກສ່ຳໃດ ອັນຜູ້ຊິສິກກໍບໍ່ສິກແມ່ນ. ພຸ້ນລະ ດຽວປີໜ້າພຸ້ນລະ ປີໜ້າຈັ່ງພະອາຈານຈະພາໄປຍ່າງເດີນທຸດົງ ໄປບໍ່? ພາໄປເດີນທຸດົງ ນັ່ງ ຊິໄດ້ເດີນທຸດົງໄດ໋. ພໍໄປເດີນທຸດົງປຶບ ເປັນຈັ່ງໃດ? ຝຶກຈິດຝຶກໃຈໄດ໋. ພຸ້ນລະ ຂຶ້ນໄປທາງວັດພະບາດດານສູງຫັ້ນລະ. ດຽວຊິເອົາຍາພໍ່ສິນນີ້ຂຶ້ນໄປຈຳສິນຢູ່ພຸ້ນ ຢູ່ພູພະນັງພຸ້ນນະ. ເອົາໄປເດືອນໜຶ່ງພຸ້ນນະເຮີ້ຍ ຄືໃຫ້ເພິ່ນໄປຫຼາຍແທ້ນະ. ຍາພໍ່ກ້ຳກັບຍາພໍ່ສິນ ແລ້ວກະນີ້ນະ ຈຸດຍາພໍ່ຈ້ອຍນີ້ໃຫ້ໄປຈຳສິນພາວະນາຢູ່ປ່າສັກອາທິດລອງເບິ່ງເນາະ. ແລ້ວກໍໃຫ້ໃຜໄປສົ່ງເຂົ້າ? ໃຫ້ພໍ່ອອກສອນເພັດເດ້ໄປສົ່ງເຂົ້າເນາະ. ໃຫ້ຈຸນີ້ລະໄປສົ່ງເຂົ້າ. ບໍ່ ໂອ້ ຢາກໄປໄວປານນັ້ນພຸ້ນບໍ່ຕິເຮີ້ຍ? ບໍ່ ໄປຈຳສິນ ໄປຈຳຢູ່ໃສເນາະ? ເບິ່ງກ່ອນຫາໃຫ້. ຮະ? ພູເຂົາຄວາຍບໍ່ໃສ? ໂອ້ ຮະ? ນະ ຢາກໄປທາງໃດລະ? ເອີ ຮະ ອຸບາສິນ ຢາກໄປກຳມະຖານຢູ່ວັດໃດ? ພູເຂົາຄວາຍບໍ່ໄປ ເປັນຫຍັງ? ຖືກຫວາຍ ເປັນຫຍັງ? ໂອ້ ຫວາຍຍາປູ່ພຸ້ນນະ ພູພະນັງບໍ່ເຮີ? ດຽວຈັ່ງເບິ່ງແມ້ ໄປຝຶກເດ້ ດຽວຄ່ອຍຊິ ເພາະວ່າພະອາຈານຊິມີໂຄງການໄດ໋ ດຽວເຮົາເສັງແລ້ວພຸ້ນລະ ດຽວຈຶ່ງເດີນຂຶ້ນໄປທາງໄອ້ພຸ້ນລະ ພູພະນັງ. ດຽວ ຮະ? ບໍ່ແລ້ວ ດຽວຖ້າເບິ່ງ ເພາະວ່າຖ້າເຮົາຍັງພັນສານ້ອຍໆນະ ພັນສາ 1 ພັນສາ 2 ນີ້ ອອກຈາກຄູບາອາຈານບໍ່ໄດ້ ຕ້ອງພັນສາ 5 ຂຶ້ນໄປ ຈັ່ງໃຫ້ພົ້ນນິໄສ. ເຂົາເອີ້ນວ່າ ຢ່າງຄູບາສິນ ຄູບາສິນ ຄູບາກ້ຳ ຄູບາບະໄລ ບາຈອກ ຄູບາຈ້ອຍ ຄູບາມີຊອກມີໄຊນີ້ ອອກຈາກຄູບາອາຈານບໍ່ໄດ້ 5 ພັນສາຂຶ້ນໄປ 5 ປີຂຶ້ນໄປ ເຂົາຈຶ່ງໃຫ້ອອກຈາກອັນນັ້ນ. ເຫັນບໍ່? ຫຼາຍອົງນະ ອອກໄປນະ ພັນສາ 1 ພັນສາ 2 ໄປເປັນເຈົ້າອາວາດ ເສັດຮຽບຮ້ອຍ ເສັດອີ່ຫຍັງ? ເສັດສີກາໝົດ ເຫັນບໍ່? ເພາະວ່າຫຍັງ? ນາລີພິຄາດ ບໍ່ເສັດ. ບາງຄົນເນາະ ບໍ່ເສັດສີກາ ແຕ່ເສັດຫຍັງ? ເສັດເສັງຜິດກົດໝາຍ ເສັດຕົງເສັດຕິດ ເສັດຮຽບຮ້ອຍ ບໍ່ຜິດຫຍັງນັ້ນ ເປັນຈັ່ງໃດ? ເອົ້າ ເຂົາບໍ່ໄປໃສ່ບາດຈັກເທື່ອ ຊິກະສິກໂຕ ຊິຢູ່ເຮັດຫຍັງເນາະ. ໂອ້ ໄປບິນທະບາດກໍບໍ່ມີໃຜໃສ່ ເສັດຮຽບຮ້ອຍ. ບາງຄົນເປັນຈັ່ງໃດ ໄປຖຽງກັບໄທບ້ານອີກ ໄປຖຽງກັບຜູ້ໃຫຍ່ບ້ານອີກ. ພໍຖຽງກັບຜູ້ໃຫຍ່ບ້ານ ຜູ້ໃຫຍ່ບ້ານວ່າ ໂອ້ ຢູ່ລະຢູ່ເດີ ບໍ່ຢູ່ລະຢ່າໄດ໋ ເຮັດຈະເປັນຈັ່ງໃດ ສິກ. ນີ້ ແຕ່ຖ້າເຮົາຝຶກຈິດຝຶກໃຈຢູ່ນຳຄູບາອາຈານນີ້ ໄປບໍ່ຮອດຈອດບໍ່ເຖິງ ເຮົາກໍກັບມາຫາຄູບາອາຈານ ແມ່ນບໍ່? ແຕ່ຖ້າແບບວ່າ ໂອ້ຍ ຂ້ານ້ອຍນີ້ກໍຜູ້ໜຶ່ງລະ ຫາກະບວດ 3 ມື້ໜຶ່ງ ຂ້ານ້ອຍຢາກໄປເດີນທຸດົງກ່ອນອາຈານ. ຖ້າໄປນຳຄູບາອາຈານນະໄປໄດ້ ແຕ່ຖ້າໄປຜູ້ດຽວນີ້ແມ່ນໄປບໍ່ໄດ້. ຕ້ອງ 5 ພັນສາຂຶ້ນໄປ 5 ປີຂຶ້ນໄປ ເຂົາຈັ່ງໃຫ້ໄປ. ເຂົາເອີ້ນວ່າພົ້ນວິໄສ ພົ້ນນິໄສ. ຖ້າເຮົາບໍ່ພົ້ນນິໄສ ເຮົາໄປແລ້ວເປັນຈັ່ງໃດ? ໜຶ່ງ ບໍ່ມີຄວາມຮູ້ເລື່ອງການປັກກົດ ບໍ່ມີຄວາມຮູ້ເລື່ອງການຍ່າງ ບໍ່ມີຄວາມຮູ້ເລື່ອງການຢູ່ການຄົບການສັນ ສັນໄງສັນມື້ດຽວ ກິນນ້ອຍນອນນ້ອຍເວົ້ານ້ອຍ ສວດມົນໃຫ້ເກັ່ງ. ຖ້າຜູ້ໃດບໍ່ຮູ້ຄອງທຳວິໄນ ໄປແລ້ວເປັນຈັ່ງໃດ? ກັບມາຈັ່ງໃດ ໄປຫຼົງປ່າຫຼົງເຂົາ ຕະບະແຕກແຫຼະ ຄືຍາພໍ່ສິນເພິ່ນວ່າ ຕະບະແຕກແຫຼະ. ເອົາ ເປັນຫຍັງ ເຈົ້າຄິດເບິ່ງແມ້ ພະອາຈານຊິເລົ່າໃຫ້ຟັງ. ມີຍາພໍ່ໜຶ່ງ ບວດໄດ້ປະມານ 3 ເດືອນ ເພິ່ນກໍວ່າເພິ່ນເກັ່ງລະ ເກັ່ງວິຊາອາຄົມ ເປັນໝໍຜີ ເສັດຮຽບຮ້ອຍລະມາບວດ. ບາດນີ້ເຂົາກໍເລີຍບອກວ່າ ເຂົາບອກວ່າ ຈັ່ງຊີ້ ຍາພໍ່ ວ່າຊັ້ນ ຂ້ານ້ອຍເຫັນຍາພໍ່ນີ້ເກັ່ງເລື່ອງວິຊາອາຄົມ ຢາກໃຫ້ຍາພໍ່ນີ້ໄປຕັດເຫຼັກໄຫຼຢູ່ພູເຂົາຄວາຍ ຈະໄດ້ໄປບໍ່ເພິ່ນ? ເພິ່ນກໍໄປແຫຼະ. ບາດນີ້ໄປພ້ອມກັບລູກສິດສາມຄົນ ເອົານ້ຳເຜິ້ງເດືອນ 5 ນີ້ລະໄປ ໄປຮອດແລ້ວກໍໄປຕັດເຫຼັກໄຫຼ. ເຂົາທຳແລ້ວກໍສວດ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເຫຼັກໄຫຼມັນກໍຍ້ອຍລົງມາ ມັນຢ່ອນຫົວແລ້ວມາກິນນ້ຳເຜິ້ງ. ເພິ່ນກໍເອົາມີດອອກແລ້ວຕັດ ກຳລັງຊິຕັດເປັນຈັ່ງໃດ? ພໍກຳລັງຊິຕັດ ເອົາມີດຕັດ ກຳລັງຈັດໃສ່ນີ້ ມັນຊວບກິນທັງຄົນເລີຍ. ເອົ້າ ຜີເນາະ ເສັດຮຽບຮ້ອຍ ຕາຍບໍ່ລະ? ມໍລະນະພາບ. ສອງຄົນນັ້ນກໍເສຍເສັ້ນ ເສຍເສັ້ນ. ບັດນີ້ຂ່າວຢູ່ພູເຂົາຄວາຍລະ ຂ່າວມັນກໍດັງ ຂ່າວມັນກໍດັງ ຜູ້ໃດກໍໄປແລ້ວ ພວກໝໍຜົງໝໍຜີ ພວກພະທຸດົງທຸດົງ ຕາຍເປັນເກີ້ນຢູ່ນັ້ນນະ ຢູ່ຖ້ຳຫຼວງປູ່ໝັ້ນນະ. ຂ່າວມັນກໍໄປຮອດຫຼວງປູ່ໝັ້ນກັບຫຼວງປູ່ເສົາ. ບໍ່ແມ່ນເສົານີ້ ອັນນີ້ເສົາຂີ້ກາກ ອັນນີ້ນະ ອັນນີ້ແມ່ນເສົາບໍ່ເປັນ ອັນນີ້ເສົາຂີ້ກາກ ອັນນີ້ເສົານ້ອຍໂພດ. ບັດນີ້ເລື່ອງມັນກໍໄປຮອດຫຼວງປູ່ໝັ້ນກັບຫຼວງປູ່ເສົາ. ຫຼວງປູ່ໝັ້ນເພິ່ນກໍວ່າ ໂອ້ ນັ່ງສະມາທິເຂົາເຫັນ ຕອນນັ້ນມີສາມະເນນຊື່ສາມະເນນຈັນດີ. ສາມະເນນຈັນດີນີ້ຢ້ານແມ່ນສ່ຳຈຸເຂົາໂຈຂ້າມນີ້ແຫຼະ ກໍໄປ ບັດນີ້ໄປຕາມຫາຫຼວງປູ່ໝັ້ນ. ພໍຕາມຫາຫຼວງປູ່ໝັ້ນປຶບ ໄປກໍເລົ່າເລື່ອງວ່າ ໂອ້ ຢູ່ພູເຂົາຄວາຍນີ້ມີຈັ່ງຊັ້ນຈັ່ງຊີ້ ພໍມີຜູ້ຢູ່ນັ້ນກໍມີເຫຼັກໄຫຼວ່າຊັ້ນ ມີແຕ່ຄົນໄປຕາຍຢູ່ນັ້ນລະ ຂ້ານ້ອຍກໍເກືອບຕາຍວ່າຊັ້ນ ໄດ້ຍ້ອນແຕ່ຍັງໄປຕົ້ມເຂົ້າ ຖ້າບໍ່ຕົ້ມເຂົ້າໄວ້ໃຫ້ເພິ່ນຊິໄປຮ່ວມນຳພິທີເຂົາແມ່ນຕາຍແທ້. ບັດນີ້ຫຼວງປູ່ໝັ້ນກັບຫຼວງປູ່ເສົາກໍນັ່ງສະມາທິເບິ່ງ ໂອ້ ຖ້າເຮົາບໍ່ໄປໂປດນີ້ແມ່ນບໍ່ໄດ້ ຄົນຊິຕາຍເປັນເກີ້ນຢູ່ນັ້ນ. ບັດນີ້ຫຼວງປູ່ໝັ້ນກັບຫຼວງປູ່ເສົາກໍຍ່າງທຸດົງມາຕັ້ງແຕ່ຈັງຫວັດອຸບົນ ລັດເຂົ້າມາກາລະສິນ ລັດມານະຄອນພະນົມ ແລ້ວກໍຂຶ້ນ ແຕ່ກ່ອນມັນຍັງບໍ່ທັນມີອັນນັ້ນເດ້ ແຕ່ກ່ອນເຂົາເອີ້ນວ່າ ຍັງບໍ່ທັນມີພາສປົງສະປອດນີ້ແຫຼະ ເພາະວ່າເຂົາເອີ້ນວ່າຈັ່ງໃດ ຍັງບໍ່ທັນມີກົດໝອກກົດໝາຍຄືໂຊຊຽວຄືສະໄໝນີ້ ລັດຂ້າມຫ້ວຍລັດຮ່ອງໄປ ມັນບໍ່ທັນຈະເລີນເດ້ເນາະ ມີແຕ່ປ່າມີແຕ່ເຂົາ. ບັດນີ້ກໍໄປຂຶ້ນໄປນັ່ງສະມາທິຢູ່ຖ້ຳພຸ້ນລະ ໄປບັດນີ້ພໍໄປຮອດປຶບ ຍາພໍ່ເສົາກັບຍາພໍ່ໝັ້ນນັ້ນລະ ເພິ່ນກໍຂຶ້ນໄປນັ່ງສະມາທິຢູ່ຖ້ຳຫັ້ນແຫຼະ. ບັດນີ້ສາມະເນນຈັນດີກໍວ່າ ຢູ່ນີ້ລະຍາພໍ່ເອີຍ ບ່ອນນີ້ລະທີ່ຂ້ານ້ອຍເຫັນສອງສາມຍາພໍ່ເພິ່ນມາຕັດ ແລ້ວຕັດປຶບແລ້ວມໍລະນະພາບ ຟ້າຜ່າລົງບ່ອນນີ້ລະ ດັງປຽງ ບາດນີ້ ບັດນີ້ຍາພໍ່ໝັ້ນກັບຍາພໍ່ເສົາກໍເຮັດພິທີແລ້ວ ເພິ່ນກໍເລີ່ມແຕ່ງ ບອກວ່າ ເອົ້າ ສາມະເນນຈັນດີເອີຍ ເອົານ້ຳເຜິ້ງມາ ເອົານ້ຳເຜິ້ງກໍເຮັດຂັນນ້ຳມົນແລ້ວບັດນີ້ ຍາພໍ່ໝັ້ນກັບຍາພໍ່ເສົາກໍຕັ້ງນະໂມ ບອກ ໂອ້ ໂອກາສາ ໂອກາສາ ຂ້າພະເຈົ້າຂໍໂອກາດລາທະນາ ອັນເຊີນເທບໄທເທວານີ້ແຫຼະມາ ບັດນີ້ ສະມັນຕາຈັກກະວາເລສຸ ອັນຕະລາສະເຂກາເມ ຈົນຮອດພຸ້ນລະ ສວດມາ ເພິ່ນບັດຮຽນຈົບມົນນ້ອຍມົນໃຫຍ່ ເພິ່ນມີຄວາມຮູ້ເລື່ອງການເຂົ້າຊານ ຮູ້ເລື່ອງການນັ່ງສະມາທິພາວະນາ. ຄູບາອາຈານເລື່ອງສາຍກຳມະຖານນີ້ເພິ່ນບໍ່ເອົາໃດ໋ ເລື່ອງຄາຖາວິຊາອາຄົມນີ້ເພິ່ນເລືອກເອົາເລື່ອງພຸ້ນລະ ເລື່ອງລິດເລື່ອງເດດ ເລື່ອງການເທດສະໜາ ເລື່ອງການນັ່ງສະມາທິພາວະນາ ເດີນຈົງກົມພຸ້ນລະ. ດຽວມື້ແລງນີ້ພະອາຈານຊິພາ ຢາກຢູ່ແມ່ອອກເມືອແລ້ວ ເຮົາຄ່ອຍຫຼັກນັ່ງສະມາທິເນາະ. ນັ່ງສະມາທິຂໍພອນບາລະມີຫຼວງປູ່ໝັ້ນ. ເສັດຮຽບຮ້ອຍ ຫຼວງປູ່ໝັ້ນເພິ່ນກໍເຂົ້າເຕໂຊກະສິນນັງ ເຂົ້າປະຖົມມະຊານ ດຸຕິຍະຊານ ຕະຕິຍະຊານ ຈົນເຖິງພຸ້ນລະ ເລື່ອງຖອດຈິດຖອດກາຍໄດ້ພຸ້ນລະ. ແລ້ວກໍນັ່ງ ຍາພໍ່ເສົາ ຫຼວງປູ່ເສົາ ກັນຕະສີໂລ ຫຼວງປູ່ໝັ້ນ ພູລິທັດໂຕ ແລ້ວກໍສາມະເນນຈັນດີ ນັ່ງສະມາທິເຂົ້າ. ຍາພໍ່ໝັ້ນເພິ່ນກໍສວດ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ບັດນີ້ຜູ້ມີພະລັງຈິດສວດ ກັບຜູ້ບໍ່ມີພະລັງຈິດສວດ ມັນຈະຕ່າງກັນແມ່ນບໍ່? ເອົາເວົ້າງ່າຍໆ ຄູບາ ຫຼືວ່າຄູບາອາຈານໄປທອດຜ້າປ່າ ຫຼືວ່າໄປຕໍ່ຍອດ ຜູ້ອື່ນເວົ້າຢູ່ ເຂົາທານຢູ່ 10 ພັນ 20 ພັນ ແຕ່ພໍ່ພະລິນໄປເປັນຈັ່ງໃດ? ເຂົາທານເປັນຜູ້ເປັນລ້ານເປັນແສນ. ອັນນີ້ກໍຄືກັນ ເຂົາສວດ ຜູ້ບໍ່ມີສິນ ຜູ້ບໍ່ມີທຳ ສວດກໍສວດ ສ່ຳກັບນົກຂຸນແກ້ວ ນົກຂຸນທອງ ສ່ຳກັບເປີດຢູທູບຊະໄປ. ເປີດ ບັດນີ້ຍາພໍ່ໝັ້ນ ຍາພໍ່ເສົາເພິ່ນສວດເນາະ ເພິ່ນສວດ ແລ້ວກໍບົດສວດ ຊະຍັນໂຕ ໂພທິຍາ ມູເລສັກ ບັດນີ້ສຽງມັນປະສານກັນ ເຫຼັກໄຫຼກໍເຍີ້ຍລົງມາ ເຍີ້ຍລົງມາ ເຍີ້ຍລົງມາ. ບັດນີ້ສາມະເນນຈັນດີເຫັນ ບັດນີ້ເຫັນແລ້ວເປັນຈັ່ງໃດ? ໂອ້ ສາມະເນນຈັນດີກໍລືມຕາເບິ່ງ ໂຕສັ່ນແຫຼະ ເດັກນ້ອຍເນາະ ອາຍຸສ່ຳເຈົ້າຄີມນີ້ລະ ໂຕສັ່ນ. ຍາປູ່ໝັ້ນ ຫຼືວ່າຍາພໍ່ໝັ້ນ ຍາພໍ່ໝັ້ນເພິ່ນກໍຈັບໄມ້ຍາຄາ ເພິ່ນກໍຈັບຍາຄາ ເຫັນ ຮູ້ບໍ່ ຍາຄາແມ່ນຫຍັງ? ອັນເຂົາມຸງເຮືອນຫັ້ນນະ. ບັດນີ້ຍາພໍ່ໝັ້ນເພິ່ນກໍຈັບຍາຄາຂຶ້ນມາປຶບ ພໍຈັບຍາຄາຂຶ້ນມາເສັດຮຽບຮ້ອຍ ຍາພໍ່ເສົາເພິ່ນກໍອະທິຖານ ເອົານ້ຳເຜິ້ງຢ່ອນລົງມາ ອັນນັ້ນກໍຢ່ອນລົງມາ ຢ່ອນລົງມາ. ພໍຢ່ອນລົງມາປຶບ ສາມະເນນຈັນດີ ຫຼືວ່າຈົວຈັນດີນີ້ນະ ເພິ່ນເຫັນບັດນີ້ ໂອ້ ຂະໜາດມີດໝໍຂອງຍາພໍ່ສອງສາມອົງທີ່ອັນນັ້ນລັບມາຄັກບໍ່ຄັກ ເອົາມາຕັດຍັງບໍ່ຂາດ ອັນສ່ຳວ່າຍາຄານີ້ມັນຊິຂາດຫວາ? ເປັນຈັ່ງໃດ? ຍາປູ່ໝັ້ນເພິ່ນວ່າຈັ່ງໃດ? ສາມະເນນຈັນດີເອີຍ ໃຫ້ເຈົ້າເອົາຍາຄານີ້ຕັດມັນເລີຍເດີ. ເສັດຮຽບຮ້ອຍ ສາມະເນນຈັນດີກໍຈັບຂຶ້ນອະທິຖານ ສາທຸ. ຍາປູ່ໝັ້ນກັບຍາພໍ່ເສົານີ້ກໍອະທິຖານ ບອກວ່າ ໂອ້ ເທບໄທເທວາ ສິ່ງສັກສິດທັງຫຼາຍ 16 ຊັ້ນຟ້າ 15 ຊັ້ນດິນ ພະຍາອິນ ພະຍາພົມ ພະຍາຍົມມະລາດ ເຈົ້າເຂົາ ເຈົ້າດິນ ເຈົ້າດອນ ເຈົ້າຕອນ ເຈົ້າໜ້າ ທາດກາຍະສິດທັງຫຼາຍ ເຈົ້ານີ້ເຮັດເວນເຮັດກຳ ຂ້າສັດຕັດຊີວິດ ຂ້າຄົນຜູ້ມີກິເລດຕັນຫາ ຜູ້ທີ່ມີກິເລດຕັນຫາ ຜູ້ມີຄວາມຍົງຄວາມຢາກ ຜູ້ທີ່ເຕັມໄປດ້ວຍກິເລດຕັນຫາ ຜູ້ທີ່ຍັງຫຼົງອະວິຊາ ໝໍຜີ ພວກປຸກເສກເລກຍັນ ແມ່ນມາຕາຍເປັນກອງເປັນກຶ້ງຢູ່ນີ້ ໃຫ້ເຈົ້ານີ້ໄປຜຸດໄປເກີດ ໃຫ້ເຈົ້ານີ້ໄປບ່ອນຢູ່ດີມີສຸກພຸ້ນລະ. ໃຫ້ພວກກິເລດຕັນຫາ ພວກທີ່ມີກິເລດຕັນຫາ ພວກທີ່ມີວິຊາອະວິຊາ ພວກບໍ່ມີຄວາມຮູ້ເລື່ອງສິນເລື່ອງທຳ ບໍ່ໃຫ້ຮອດໃຫ້ເຖິງເຈົ້າ. ເພິ່ນກໍເທດໄປລະ ຈົນເຖິງພຸ້ນ ອະລິຍະສັດສີ່ ເພິ່ນກໍເວົ້າ. ບາດນີ້ເຫຼັກໄຫຼມັນເປັນຈັ່ງໃດ? ມັນໄດ້ຟັງເປັນຈັ່ງໃດ? ອ່ອນແຫຼະ ບາດນີ້ກໍອ່ອນຈິດອ່ອນໃຈ ກໍຄືກັບພໍ່ໃຫຍ່ສອນເພັດໄປຈີບແມ່ໃຫຍ່ແກ້ວຫັ້ນແຫຼະ. ທີແລກກໍເປັນຈັ່ງໃດ? ບໍ່ສົນແຫຼະເນາະ ບໍ່ເຊື່ອຖາມແມ່ໝີເບິ່ງແມ ຕອນພໍ່ໃຫຍ່ລະໄປຈີບ ມັນບໍ່ສົນແລ້ວ. ເສັດຮຽບຮ້ອຍ ຈີບໄປຈີບມາ ອ້າວ ເປັນໃຈອ່ອນ. ກໍຄືກັບຄູບາຈ້ອຍຕອນແຕ່ງງານ ຕອນຍັງເປັນບ່າວ ແລ້ວໄປຈີບແມ່ອອກເນາະ. ເປັນຈັ່ງໃດ? ທີແລກກະເປັນຈັ່ງໃດ? ທີແລກກະເຮັດຕ່າງຄົນຕ່າງຢູ່ ແລ້ວຕ່າງຄົນຕ່າງເມື່ອຍໜ້າ ບັດນີ້ເຮັດໄປເຮັດມາ ອ້າວ ເວົ້າຕໍ່ເວົ້າ ເຫັນມັນກໍອ່ອນຈິດອ່ອນໃຈບັດນີ້. ອ່ອນຈິດອ່ອນໃຈ ອັນນີ້ກໍຄືກັນ ເຫຼັກໄຫຼກໍຍ້ອຍລົງມາ ຍ້ອຍລົງມາ ບັດນີ້ລົງກິນນ້ຳເຜິ້ງບັດ. ນ້ຳເຜິ້ງຂອງຍາປູ່ມັນກັບຍາພໍ່ເສົານີ້ຕ່າງໃດ໋ ຕ່າງນ້ຳເຜິ້ງປ່າທຳມະດາ. ເພາະວ່າຫຍັງ? ເປັນນ້ຳເຜິ້ງຜູ້ທີ່ປະຕິບັດສິນປະຕິບັດທຳ ເປັນນ້ຳເຜິ້ງຜູ້ທີ່ມີສິນມີທຳ ມາກິນແລ້ວກໍ ໂອ້ຍ ອີ່ມເອີບໃນລົດພະທຳຄຳສອນ. ຫຼວງປູ່ເສົາ ຫຼວງປູ່ມັນເພິ່ນກໍເທດເລື່ອງການສິນ ເລື່ອງການທຳ ວ່າເພິ່ນວ່າຈັ່ງໃດ? ຊີວິດຂອງຄົນເຮົານີ້ເກີດມານີ້ມີເກີດ ມີແກ່ ມີເຈັບ ມີຕາຍ. ສິ່ງທີ່ເອົາໄປໄດ້ກໍຄືຄຸນງາມຄວາມດີ, ສິ່ງທີ່ເອົາໄປໄດ້ກໍຄືບຸນຄືກຸສົນ. ບຸນກຸສົນເທົ່ານັ້ນທີ່ເຮົາຈະເອົາໄປນຳໄດ້, ສິ່ງອື່ນແມ່ນເອົາໄປບໍ່ໄດ້. ຈະເປັນແກ້ວແຫວນເງິນທອງ ຊັບສິນສົມບັດ ລົດເຮືອນຊານບ້ານຊ່ອງ ຕາຍປຶບ ເປັນຈັ່ງໃດ? ເປັນຂອງຜູ້ອື່ນປັບ. ເຖິງແມ້ວ່າເຈົ້າຊິມີເງິນລົ້ນຟ້າ ເຖິງແມ້ວ່າເຈົ້າຊິມີເມຍເປັນ 100 ຄົນ ກໍເອົາໄປນຳບໍ່ໄດ້. ຜົນສຸດທ້າຍເທດສະໜາໃຫ້ຟັງເລື່ອງນັ້ນເລື່ອງນີ້ ເຫຼັກໄຫຼກໍອ່ອນລົງ ອ່ອນລົງ. ສາມະເນນຈັນດີເປັນຈັ່ງໃດ? ເອົາຫຍ້າຄານີ້ ຜ່ອຍຄ່ອຍໆ ຟຽງ ຕົກລົງດັງກລິ້ງ ຕົກລົງຂັນນ້ຳເຜິ້ງ ແລ້ວຕັດຮອບສອງກລິ້ງ ແລ້ວຕັດຮອບທີສາມ ເປັນຈັ່ງໃດ? ເສັດຮຽບຮ້ອຍ ມັນກໍລົງ. ບາດນີ້ຍາປູ່ຄຳເສົາກັບຍາປູ່ມັນເພິ່ນກໍ ບົດສວດເພິ່ນກໍຜ່ອນລົງ ຜ່ອນລົງ ແລ້ວເສັດຮຽບຮ້ອຍ ເພິ່ນກໍເຂົ້າ ຊານສະມາບັດ ເຂົ້າເລື່ອງກຳມະຖານ. ນີ້ມື້ແລງນີ້ເຮົາຊິຝຶກກຳມະຖານ ຢາກຝຶກບໍ່? ໂຈຂ້າມນີ້ບໍ່ເອົາຫຍັງ ຈັບສິກ. ມັນເວົ້າຫຍັງກໍແກ້ງຫົວນ້ອຍເນາະ. ໂອ້ ຖ້າເປັນພະເປັນເນນບໍ່ນັ່ງສະມາທິນີ້ແມ່ນເປັນຈັ່ງໃດ? ໃຫ້ສິກ ຊິຢູ່ໃຫ້ຫຍັງນ້ອຍເນາະ ແມ່ນບໍ່ຝົນ? ມັນຕ້ອງເວລາເຂົາຄູບາອາຈານເພິ່ນວ່ານັ່ງສະມາທິ ຕ້ອງນັ່ງສະມາທິແມ່ນບໍ່ ໂຈສັກສິນ? ມັນຈະປ່ຽນນິໄສກໍ ຖ້າແບບວ່າ ໝູ່ບັງໃຫ້ນັ່ງສະມາທິແລ້ວແກ້ງຫົວນີ້ບໍ່ແມ່ນ ອັນນັ້ນ ຖືວ່າເປັນເນນກໍບໍ່ແມ່ນເນນໄດ໋ ແມ່ນບໍ່? ເຮັດຜິດສິນ ເປັນເນນກໍບໍ່ແມ່ນເນນ ຜ້າຫົ່ມ ເຂົາເອີ້ນວ່າຈັ່ງໃດ? ຜ້າເຫຼືອງຫົ່ມກະຕໍຊື່ໆ ຈັກເປັນບໍ່ ຄຳເສົາ? ຍັງເປັນບໍ່ລະ? ມັນຕ້ອງຝຶກຈິດຝຶກໃຈຕົນເອງນະ ແມ່ນບໍ່ ຫ້ອຍໂຈບຸນມີ? ບັດນີ້ເລົ່າເລື່ອງຍາພໍ່ມັນຕໍ່ເນາະ. ຖ້າເວົ້າເລື່ອງໂຈຂ້າມນີ້ ແມ່ນບໍ່ ເສຍອາລົມໝົດນະ ແມ່ນບໍ່? ບັດນີ້ໂຈອາຈານດີນະກໍຕັດ ພໍຕັດປຶບ ເຫຼັກໄຫຼສາມກ້ອນ ໄດ້ເຫຼັກໄຫຼສາມກ້ອນກໍປຽບສະເໝີເໝືອນຫຍັງ? ຮະ? ແມ່ນຫຍັງ? ຮະ? ອົງນີ້ຕອບຖືກເຮີ້ຍ ໃຫ້ຄະແນນເລີຍ. ເອົາ ຊົມເຊີຍ. ເຫຼັກໄຫຼສາມກ້ອນກໍປຽບສະເໝືອນພະພຸດ ພະທຳ ພະສົງ. ສາມຢ່າງນີ້ແຫຼະຄືອັດສະຈັນທີ່ສຸດ. ສາມຢ່າງນີ້ແຫຼະຄືເປັນສິ່ງທີ່ເພິ່ງ ພະພຸດ ພະທຳ ພະສົງນີ້ ສະລະນະຄົມນີ້ແຫຼະ. ເສັດຮຽບຮ້ອຍ ຍາພໍ່ມັນເພິ່ນຕັດຮຽບຮ້ອຍໃຫ້ ອັນນັ້ນເພິ່ນກໍເທດສະໜາທຳວ່າ ອ້າວ ເຈົ້າປ່າເຈົ້າເຂົາ ພະຍາສະໝິງດຳ ພະຍາເຫຼັກໄຫຼເອີຍ ໃຫ້ເຈົ້າໄປຢູ່ບ່ອນດີ ໃຫ້ມີບ່ອນຊອບ ໃຫ້ເຈົ້າໄປຢູ່ພຸ້ນລະ ພູເຂົາກ້ຳ ນ້ຳເຂົາຂຽວ ໄປຢູ່ເມືອງຜີບັງບົດ ເມືອງລັບແລ ພູຜີບໍ່ທ່ອງ ຄົນບໍ່ທ່ຽວພຸ້ນລະ. ເພິ່ນກໍບອກໃຫ້ໄປຢູ່ພຸ້ນ. ຄູ່ມື້ນີ້ພວກມີກິເລດຕັນຫາໄປຫາ ເຫັນບໍ່ ຫຼາຍອົງໄປຫານະ ບໍ່ໄດ້. ເພາະຫຍັງ? ຜູ້ມີວິຊາອາຄົມ ຜູ້ມີເພິ່ນ ຜູ້ມີສິນມີທຳ ເພິ່ນບອກໃຫ້ໄປຢູ່ບ່ອນພູເຂົາກ້ຳ ນ້ຳເຂົາຂຽວ ບ່ອນຜີເມືອງບັງບົດ. ພວກທີ່ມີກິເລດຕັນຫາໄປນີ້ບໍ່ໄດ້ແມ່ນບໍ່? ມັນຊິໄດ້ ໄປຮອດລະສວດບົດສວດ ເຂົາຈັກແມ່ນສວດພາສາຂະເໝນຊະແມ. ຄູ່ມື້ນີ້ຂະເໝນກັບໄທແຮ່ງລົບກັນຢູ່ບາດນີ້ເນາະ. ບາດນີ້ພໍຫຼັງຈາກນັ້ນພໍມາປຶບ ຍາພໍ່ມັນກັບຍາພໍ່ເສົາ ເພິ່ນກໍມາສວດ ກຸສະລາທຳມາ ອະກຸສະລາທຳມາ ໃບໄມ້ໃບຕອກແຖວນັ້ນ ໂອ້ຍ ສຽງຜີສຽງຫຍັງ ໂຮວ່າໂອວ່າ ກາງຄ່ຳກາງຄືນນີ້ແຫຼະ ເພາະວ່າປົດປ່ອຍວິນຍານເດ້. ນີ້ລະຜູ້ມີສິນຜູ້ມີທຳ ເຫັນບໍ່ ພະອາຈານ ຕອນພະອາຈານພານັ່ງສະມາທິນະ ນັ່ງສະມາທິ ເຮົາຝຶກຈິດຝຶກໃຈ ໃຫ້ຖອນຈິດຖອນໃຈໄດ້ ໃຫ້ມີສິນມີທຳ. ບັດນີ້ຫຼັງຈາກມາປຶບ ໄດ້ເຫຼັກຫຼອກເຫຼັກໄຫຼ ຍາພໍ່ເສົາເມັດໜຶ່ງ ຍາພໍ່ມັນເມັດໜຶ່ງ ໄອ້ຈົວຈັນດີເມັດໜຶ່ງ ເພິ່ນກໍເອົາມາ. ບັດນີ້ເອົາມາ ເພິ່ນກໍຍ່າງເລາະຕາມ ໂອ້ ບິນທະບາດນີ້ ຢ່າວ່າຈັ່ງຊັ້ນຈັ່ງຊີ້ ຈົນໄດ້ເປ້. ເພາະວ່າຫຍັງ ເປັນທາດກາຍະສິດເດ້. ວ່າເພິ່ນກໍວ່າ ໂອ້ ຖ້າເປັນຢ່າງນີ້ ມັນເພີ່ມກິເລດ ມັນເພີ່ມຕັນຫາ. ເພິ່ນກໍຍ່າງມາ ລັດມາທາງບ້ານອັນນີ້ແຫຼະ ບ້ານແພງ ບ້ານແພງ ອອກມາທ່າງ່ອນ ອອກມາທ່າງ່ອນເສັດຮຽບຮ້ອຍ ໄປທາດຫຼວງ ໄປກາບທາດຫຼວງເສັດຮຽບຮ້ອຍ ເພິ່ນກໍໄປຂ້າມຢູ່ພຸ້ນລະ. ເພິ່ນກຳລັງຂ້າມນ້ຳ ບາດນີ້ເພິ່ນກໍເລີຍ ໂອ້ ຖ້າວ່າໄອ້ເອົາເຫຼັກໄຫຼນີ້ຂ້າມໄທ ເອົາໄປໄທ ເອົາໄປຝັ່ງພຸ້ນ ຢ້ານອະນາຄົດຂ້າງໜ້າ ພວກກິເລດ ພວກທີ່ມີກິເລດຕັນຫານີ້ ຊິແຍກກັນ ຊິຍາດກັນ ວ່າຊິເປັນຈັ່ງຊັ້ນຈັ່ງຊີ້. ບາດນີ້ເພິ່ນລະວ່າເຮັດຈັ່ງໃດ? ຮະ? ເພິ່ນລະວ່າຈັ່ງໃດ? ຖ້າເປັນຍາພໍ່ສິນ ຊິແມ່ນຝັງເຂົ້າໃນກະໂຕແລ້ວໜ້ອຍເນາະ. ແຕ່ເປັນຈັ່ງໃດ? ເພິ່ນວ່າ ໂອ້ ອັນນີ້ ຂອງພວກນີ້ເປັນຂອງທີ່ບໍ່ທ່ຽງແທ້ຖາວອນ. ຫຼັກທຳຄຳສອນພະພຸດທະເຈົ້າທັງນັ້ນທີ່ເປັນຂອງອະມະຕະ ເປັນຂອງທີ່ບໍ່ຕາຍ. ຂອງພວກນີ້ເປັນຂອງທີ່ເປັນຂອງພາຍນອກ ເປັນຂອງທີ່ບໍ່ແມ່ນຄຳສອນພະພຸດທະເຈົ້າ. ເພິ່ນກໍເລີຍຖິ້ມ ຖິ້ມລົງນ້ຳຫັ້ນສາມກ້ອນ ຖິ້ມລົງຈ້ອງຈ້ອງຈ້ອງ. ນັບແຕ່ນັ້ນເປັນຕົ້ນມາ ເປັນຈັ່ງໃດ? ເຂົາເອີ້ນວ່າຈັ່ງໃດ? ນ້ຳຂອງນີ້ແຫຼະ ທີ່ມາຂອງນ້ຳຂອງນະ. ທີ່ມາຂອງນ້ຳຂອງກໍຄືຜູ້ເຖົ້າຜູ້ແກ່ແຖວນັ້ນກໍເອີ້ນວ່ານ້ຳຂອງ. ບາດນີ້ມາຍາປູ່ໝັ້ນກັບເພິ່ນກໍບໍ່ໄດ້ສົນແລ້ວ ເພິ່ນກໍໄປເທດສັ່ງສອນເລື່ອງການປະຕິບັດສິນປະຕິບັດທຳ. ນິທານເລື່ອງນີ້ຈົບ. ສາທຸ. ຍາພໍ່ສິນຍັງຢາກໄປອີກບໍ່ເຮີ້ຍ? ຮະ? ຮະ? ຢາກໄປຢູ່ ແຕ່ພູເຂົາຄວາຍນີ້ກູຍອມລະອາຈານ. ເປັນຫຍັງບໍ່ຢາກໄປພູເຂົາຄວາຍ? ຮະ? ຢ້ານຫຍັງ? ຜູ້ໃດລະ? ຍາປູ່ ຍາປູ່ຢູ່ໃສອີກ? ບໍ່ແລ້ວ ວັດຫຼາຍວັດເນາະ. ຊິໄປວັດນັ້ນຫຍັງ? ມັນຈະມີວັດພະບາດແອວຂັນ ວັດພະບາດແອວຂັນ ພະອາຈານເຄີຍໄປນັ່ງສະມາທິພາວະນາຢູ່ 3 ມື້ 3 ຄືນ ໄປນັ່ງຢູ່ນັ້ນ. ມີພະອົງໜຶ່ງໄປນັ່ງບ່ອນພະອາຈານ ເພິ່ນວ່າ ໂອ້ ຈັກຜີຈັກພະຍານາກຢູ່ນີ້ ອາຈານເອີຍ ອາຈານເຮັດຫຍັງຢູ່ໄດ້? ພະອາຈານວ່າ ຂ້ອຍບໍ່ໄດ້ສົນລະ ຜີສາງນາງໄມ້ ຂ້ອຍບໍ່ໄດ້ສົນ. ເພາະວ່າຫຍັງ? ເຮົາສົນໃຈແຕ່ເລື່ອງສິນເລື່ອງທຳ ແມ່ນບໍ່? ໄປບໍ່ ວັດພະບາດແອວຂັນບໍ່? ໄປພັກວັດພະບາດແອວຂັນ ເຄີຍໄປນັ່ງສະມາທິຢູ່ນັ້ນໄດ໋. ຜູ້ໃດທີ່ອັນນັ້ນ ໄປຝຶກຢູ່ຖ້ຳ ມັນເອົາຊີວິດເດີມພັນໄດ໋ ໄປຝຶກສະມາທິນະ ຢູ່ພູເຂົາຄວາຍນະ. ບໍ່ແມ່ນໄປແລ້ວ ໂອ້ຍ ຮອດຄ່ຳມາ ປ້າ ຄິດຮອດຢາສູບ ດຽວອອກມາສູບຢາປ່ອຍໆ. ພໍດີລະ ຜີກັງກ້ອຍແຖວນັ້ນນະ ອອກມາຢອກນະ. ຜີກັງກ້ອຍຫຼາຍເດີແຖວນັ້ນນະ. ແນ່ ຜີກັງກ້ອຍຂາດຽວນ້ອຍເນາະ. ໂອ້ ຜີກັງກ້ອຍຮ້ອງຈັ່ງໃດ? ນັ້ນລະ. ເພາະສະນັ້ນລະ ເວລາເຮົາໄປນັ່ງສະມາທິນະ ບາງຄົນບອກວ່າ ເອົ້າ ອາຈານ ຜູ້ອື່ນຄືເຂົາສູບຢາສູບລະ ຫຼວງຕາບົວ. ອ້າວ ອັນນັ້ນເພິ່ນເຖິງສິນເຖິງທຳແລ້ວເນາະ ແມ່ນບໍ່? ອັນນີ້ເຮົາຍັງເປັນຄົນຝຶກໃໝ່ນະ. ເອົ້າ ຜູ້ໃດຢາກເກັ່ງຄືຫຍັງປູ່ໝັ້ນບໍ່? ຢາກເກັ່ງໃຫ້ນັ່ງສະມາທິເນາະ ບາດນີ້ເນາະ. ອ້າວ ສວດມົນ. ມື້ນີ້ສວດທຳມະດາເອົາ ມື້ນີ້. ຫຼວງປູ່ເສົາເອົາຄະແນນໄດ໋ ຢ່າໃຫ້ເສຍຊື່ໄດ໋ເວີຍ. ເສຍຊື່ຍາປູ່ເສົາແລ້ວແລ້ວ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ປານາຕິປາຕາ ເວຣະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວຣະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວຣະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວຣະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທະທານາ ເວຣະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສ ສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິ ໂສ ພະຄະວາ ອະລະຫັງ ສຳມາ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸ ຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາ ວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ຄິລິເມຂະລັງ ອຸທິຕະໂຄລະສະເສນະມາລະ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ມາລາຕິເລຂະມະວິໂຍສິຕະສາ ພະຣັດຕິງ ໂຄຣັມປະນາລະວະກະມັງຄະມະທາລະຍະຂັງ ຂັນຕິສຸທັນທະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ນາລາຄິລິງ ຂະຊະວະລັງ ອະຕິອັດຖະພູຕັງ ທະວາ ກິດຈັກກະມະສະນີວະ ສຸທາລຸນັນຕັງ ເມດຕຳບຸເສກະວິທິນາ ສິ ຕະວາ ມຸນິນໂທ Buddho tantejasā bhavatu te jayamaṅgalāni. Ukkhittakhaggamatihatthasudāruṇantaṃ dhāvantiyojanapathaṅgulimālavantaṃ iddhībhisaṅkhatamano jitavā munindo tantejasā bhavatu te jayamaṅgalāni. Katvāna kaṭṭhamudaraṃ iva gabbhinīyā ciñcāya duṭṭhavacanaṃ janakāyamajjhe santena somavidhinā jitavā munindo tantejasā bhavatu te jayamaṅgalāni. Saccaṃ vihāya matisaccakavādaketuṃ vādābhiropitamanaṃ atiandhabhūtaṃ paññāpadīpajalito jitavā munindo tantejasā bhavatu te jayamaṅgalāni. Nandopanandabhujagaṃ vibudhaṃ mahiddhiṃ puttena therabhujagena damāpayanto iddhūpadesavidhinā jitavā munindo tantejasā bhavatu te jayamaṅgalāni. Duggāhadiṭṭhibhujagena sudaṭṭhahatthaṃ brahmaṃ visuddhijutimiddhibakābhidhānaṃ ñāṇāgadena vidhinā jitavā munindo tantejasā bhavatu te jayamaṅgalāni. Etāpi buddhajayamaṅgalaaṭṭhagāthā yo vācano dinadine sarate matandī hitvānanekavividhāni cupaddavāni mokkhaṃ sukhaṃ adhigameyya naro sapañño. Mahākāruṇiko nātho hitāya sabbapāṇinaṃ pūretvā pāramī sabbā patto sambodhimuttamaṃ. Etena saccavajjena hotu te jayamaṅgalaṃ. Jayanto bodhiyā mūle sakyānaṃ nandivaḍḍhano evaṃ tvaṃ vijayo hohi jayassu jayamaṅgale. Aparājitapallaṅke sīse paṭhavipokkhare abhiseke sabbabuddhānaṃ aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu. Padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. sampajjisāmi. Saṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāho atibuddha mahāo namo buddhāya viradayo viragonāyaṃ viraisā viranāsī viranāsā viraitthiyo buddhassa mānī mama buddhassa soho sā paṭicchāmi ເພັງ ເພັງ ພາ ພາ ຫາ ອາ ຣຶ ຣຶ sā paṭicchāmi. Saṃsimo brahmā ca mahādevā sabbe yakkhā brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāho atibuddha mahāo namo buddhāya viradayo viragonāyaṃ viraisā viranāsī viranāsā viraitthiyo buddhassa mānī mama buddhassa soho sā paṭicchāmi ເພັງ ເພັງ ພາ ພາ ຫາ ອາ ຣຶ ຣຶ sā paṭicchāmi. Saṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāho atibuddha mahāo namo buddhāya viradayo viragonāyaṃ viraisā viranāsī viranāsā viraitthiyo buddhassa mānī mama buddhassa soho sā paṭicchāmi ເພັງ ເພັງ ພາ ພາ ຫາ ອາ ຣຶ ຣຶ sā paṭicchāmi. Saṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāho atibuddha mahāo namo buddhāya viradayo viragonāyaṃ viraisā viranāsī viranāsā viraitthiyo buddhassa mānī mama buddhassa soho sā paṭicchāmi ເພັງ ເພັງ ພາ ພາ ຫາ ອາ ຣຶ ຣຶ sā paṭicchāmi. Saṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāho atibuddha mahāo namo buddhāya viradayo viragonāyaṃ viraisā viranāsī viranāsā viraitthiyo buddhassa mānī mama buddhassa soho sā paṭicchāmi ເພັງ ເພັງ ພາ ພາ ຫາ ອາ ຣຶ ຣຶ sā paṭicchāmi. Saṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāho atibuddha mahāo namo buddhāya viradayo viragonāyaṃ viraisā viranāsī viranāsā viraitthiyo buddhassa mānī mama buddhassa soho sā paṭicchāmi ເພັງ ເພັງ ພາ ພາ ຫາ ອາ ຣຶ ຣຶ sā paṭicchāmi. Saṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāho atibuddha mahāo namo buddhāya viradayo viragonāyaṃ viraisā viranāsī viranāsā viraitthiyo buddhassa mānī mama buddhassa soho sā paṭicchāmi ເພັງ ເພັງ ພາ ພາ ຫາ ອາ ຣຶ ຣຶ sā paṭicchāmi. Saṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bāho ອະຕິພຸດທະມະຫາອຸນນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍະ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມະຕິມາ ມັງ ພຸດທັດສະ ສະວະໂຫ ສະປະຕິຊາມິ ເພັງເພັງ ພາພາ ຫາຫາ ລືລື ສະປະຕິຊາມິ ນາທັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕມະໂຫ ອະຕິພຸດທະມະຫາອຸນນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍະ ວິລະອິງສາ ວິລະລາສີ ວິລະທາສາ ວິລະອິດທິໂຍ ພຸດທັດສະມະນີມາມະ ພຸດທັດສະ ສະວະໂຫ ສະປະຕິຊາມິ ເພັງເພັງ ພາພາ ຫາຫາ ລືລື ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທາໂສ ອິ ອິໂສຕະພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທາໂສ ອິ ອິໂສຕະພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທາໂສ ອິ ອິໂສຕະພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທາໂສ ອິ ອິໂສຕະພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທາໂສ ອິ ອິໂສຕະພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທາໂສ ອິ ອິໂສຕະພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທາໂສ ອິ ອິໂສຕະພຸດທະປີຕິ ອິ ສັບເພສັດຕາ ສັດຕາ ໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນ ສຸກທຸກເມື່ອເຖີດ ກະຕັງປຸນຍັງ ປະລະມະຍັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ໂອກາສະ ວັນທາມິ ພັນເຕ ຕິຕິຍັງ ສັບພັງ ສັບພະທາທາເນ ສຸປະລິຕິຕັງ ສາລີລິກະທາຕຸ ມະຫາໂພທິງ ພຸດທະຮູປັງ ສະກາລັງ ສະສາວັດຈະສາ ມະນະສາ ເທວະ ວັນທາມິ ເຕ ຕະຖາຄະເຕ ຊະຍາເນ ອັດຖາເນ ທາເນ ຂະມະເນ ຈາປິ ສັບພະທາ ໂອກາສະ ວັນ ທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍັງ ກະຕັງ ປຸນຍັງ ສາມິນາ ອະນຸໂມທິຕາພັງ ສາມິນາ ກະຕັງ ປຸນຍັງ ມະຍັງ ທາທາພັງ ສາທຸ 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 ອະນຸໂມທາມິ ກາຍະ ກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ພຸດທັງ ອະໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ທຳມັງ ອະໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ສັງຄັງ ອະໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ພະພູພາສາອະລິຍັງ ອະໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ບິດາມານດາ ອະໂຫສິ. ສາທຸ. ກາບທ່ານສົງ ກາບປະທານສົງ ເອົາເປັນການອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ຕໍ່ໄປລູກຈຸລູກເນນ ພ້ອມພຽງກັນລູກ. ໄປຫາອຸປາສົກອຸປາສິກາ ໃຫ້ຍາດໂຍມໄດ້ກາຍເປັນອານາບຸນ ໄດ້ຮັບບຸນຮັບກຸສົນພ້ອມພຽງກັນ ໄຫວ້ທາພໍ່ແມ່ຄູບາອາຈານ. ໜຶ່ງ ສອງ ສາມ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ ວັນທາ ອະພິວາດ. ແກ້ຂັດ ແກ້ຂັດ ເອົາ ເອົາໃຫ້ໝົດເລີຍ. ໄປໃຫ້ໝົດເລີຍ. ເອົາ ປັນກັນເດີ ສອງອົງເດີ ປັນກັນເດີ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາຈະ ນິທຸກຂາ ພະຍາປັດຕາຈະ ນິພະຍາ ໂສກະປັດຕາຈະ ນິໂສກາ ໂຫນຕຸ ສັບເພປິ ປານິໂນ ເອຕາວະຕາຈະ ອັມເມຫິ ສັມປະທັງ ປຸນຍະສັມປະທັງ ສັບເພເທວາ ອະນຸໂມທັນຕຸ. ສາທຸ. ອະນຸໂມທະນາບຸນເດີ. ແບ່ງເຄິ່ງກັນເດີ. ອອກຕົນຍາດໂຍມເນາະ ຂໍແຈ້ງຂ່າວປ່າວເຕືອນ ໃຫ້ຄູບາ ເປີດ ມື້ວັນທີ 26 ພະອາຈານ ວັນທີ 26 ເດືອນ 1 ສາກົນ 2026 ພະອາຈານກໍຊິໄປປະເທດອິນເດຍ. ຕອນນີ້ທີ່ຈອງກັນໄປນຳພະອາຈານກໍມີປະມານ ເບື້ອງຕົ້ນເນາະ ແມ່ໝີ ແມ່ສົມບູນ ໝູ່ແມ່ສົມບູນ ແລ້ວກະກຳລັງຈອງກັນເຂົ້າມາເລື້ອຍໆ. ພະອາຈານກໍອ່ານຊື່ບໍ່ໄດ້ ເປັນພາສາອັງກິດ. ຫຼາຍຄົນຢູ່ ທາງຂອງແມ່ອອກແກ້ວ ຈັກຊື່ຈັ່ງໃດລະວະ ທີ່ອັນນັ້ນ ໄອ້ທີ່ແມ່ອອກຢູ່ທາງຊຽງຂວາງນະ. ແລ້ວຈັກຄົນລະທາງນັ້ນ? ນັ່ງແມ່ລູກ ນັ່ງແມ່ ນັ່ງແມ່. ແລ້ວບຸນທັນຫຼວງ ນັ່ງລົງໃຫ້ຈົວ. ຮະ 10 ປາຍແລ້ວເນາະ. ເບິ່ງດູ ແມ່ຍາຍດອນໄປຢູ່ຫວາ? ຍາຍເມົາເຄື່ອງບິນບໍ່? ບໍ່ໄປກະຢ່າບໍ່? ດຽວບໍ່ ຟ້າວ ຢ່າຟ້າວໄປໄກຫຼາຍ ດຽວຊ້ອມໄປຂີ່ເຄື່ອງບິນໄປໄທນີ້ກ່ອນ. ຂຶ້ນເຄື່ອງໄປໄທ. ຂຶ້ນເຄື່ອງ ແມ່ນ ດຽວຄ່ອຍໄປທີຫຼັງເນາະ. ລອງໄປໄທກ່ອນ. ແມ່ນ ລອງໄປໄທ ຫ້ວຍ ໄປເມົາເຄື່ອງຢູ່ ໄອ້ເມົາເຄື່ອງຢູ່ອາກາດ ຈອດ ສັ່ງຈອດເບຣກ ຈອດບໍ່ໄດ້ໃດ ແມ່ນຈອດກາງອາກາດ ແມ່ນໄປໝົດລຳເດ້ໝວຍ. ເຫັນບໍ່? ໄປເບິ່ງແກມເກີກ່ອນ ໄປເບິ່ງແກມກອກແກມເກີກ່ອນ ກໍຄ່ອຍ ຖ້າໄປ ໂອ້ຍ ໄປຫັກເອົາລັອກເອົາລັອກ ໂອ້ຍ ຈອດ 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 ຈອດກາງອາກາດຊິພໍດີແລ້ວ ໄດ້ກຸສະລາໝົດລຳ. ໂອ້ນ ຄາມ ບັບ ສັກສິນ ໄປແປງບ່ອນນັ່ງສະມາທິດາ ໄປ. ໄປ ຫົວໜ້າທີມໄປແປງບ່ອນນັ່ງສະມາທິເດີ ມື້ນີ້ນັ່ງສະມາທິແລ້ວ ອົບຮົມກັນສັກໜ້ອຍ. ຄູບາເຮົາກໍໄປໄດ໋ ຍາພໍ່ສິນໄຫວບໍ່ເອີຍ? ຮະ? ເປັນຫວັດ ເປັນຫວັດ. ໂອ້ ຄືເປັນຫວັດຫຼາຍເທື່ອແທ້. ໄອ້ຈົວນ້ອຍເຂົາເຈັບຫົວເຂົາຍັງນັ່ງ ໄປນັ່ງເປັນຫວັດກໍນັ່ງມັນຈັ່ງຫາຍ ນັ່ງສະມາທິຈຶ່ງຫາຍ. ຮະ? ໂອ້ ຊິໄດ້ໄປຈຳສິນຢູ່ວັດຫຍັງລະວະ? ວັດພະບາດແອວຄັນ. ຮະ? ແມ່ພາກໍໄປໄດ້ ແມ່ພາໄປອິນເດຍບໍ່? ຜູ້ໃດຢາກໄປອິນເດຍກົດ 1 ມາເດີ. ມື້ນີ້ລະ. ເວລາໄດ້ນອນ.